ສະຖານີໂທລະພາບນະຄອນຫຼວງວຽງຈັນ ຂໍຕ້ອນຮັບທ່ານເຂົ້າສູ່ລາຍການເວທີວາທີ VTE9 ສະໜັບສະໜູນໂດຍບໍລິສັດ 3S ພັດທະນາ. ພວກເຮົາມາຈາກທີມຮ່ວມມິດພິຊິດໄຊ. ຂ້າພະເຈົ້າຊື່ ສນ ສີສະຫວັດ ຈັນທະວົງ. ມື້ນີ້ພວກເຮົາຈະມາໂຕ້ວາທີໃນຍະຕິທີ່ວ່າພໍ່ແມ່ເປັນຄົນຕັດສິນໃຈລູກຄວນຈະແຕ່ງງານກັບໃຜ. ສະນັ້ນ ໃນທີມທີ່ເປັນຝ່າຍຕໍ່ສູ້ຂອງພວກເຮົາຈົ່ງກຽມໂຕໄວ້ ເພື່ອມື້ນີ້ພວກເຮົາມາຕໍ່ສູ້ໂດຍເຕັມກຳລັງໃຈ ດ້ວຍການໂຕ້ວາທີຢ່າງສຸດສີມື ແລະ ສີປາກ. ສຳລັບມື້ນີ້ພວກເຮົາກໍໄດ້ກຽມພ້ອມມາຢ່າງເຕັມ 100% ແລະ ຢາກຝາກເຖິງຄູ່ຕໍ່ສູ້ວ່າ ເຖິງຈະແພ້ ຫຼື ຊະນະ ພວກເຮົາກໍຍັງເປັນມິດຮ່ວມກັນ. ສະນັ້ນ ມື້ນີ້ພວກເຮົາຈະສູ້ພ້ອມກັນ ສູ້ບໍ່? ສູ້! ສະບາຍດີ, ພວກເຮົາມາຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ. ເຈົ້າ, ຄຳຄົມນ້ອງບໍ່ມີ, ແຕ່ວາທີນ້ອງເຕັມຮ້ອຍ. ຖ້າຖາມເຖິງຂໍ້ດ້ອຍ, ຂໍຕອບທັງຮ້ອຍວ່າພວກນ້ອງບໍ່ມີ. ຂໍຂອບໃຈ. ຝາກເຖິງຄູ່ຕໍ່ສູ້ໄວ້ເລີຍວ່າ ກຽມພ້ອມໄວ້ໂລດ, ຄຳຄ້ານນ້ອງເຕັມທີ່ຢ່າງແນ່ນອນ. ແລ້ວພົບກັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການເວທີວາທີ VTE9 ຊີຊັ້ນ 3 ເຊິ່ງເປັນເວທີທີ່ເປີດໂອກາດໃຫ້ນ້ອງນັກຮຽນໄວໜຸ່ມລາວໄດ້ກ້າຄິດກ້າສະແດງອອກເທິງເວທີ, ມີການໂຕ້ແຍ້ງກັນດ້ວຍເຫດແລະຜົນ ແລະ ເປັນທັງການນຳໃຊ້ພາສາລາວໃຫ້ຖືກຕ້ອງ. ແລະ ມື້ນີ້ກໍເປັນການແຂ່ງຂັນໂຕ້ວາທີລະດັບມັດທະຍົມປາຍປະຈຳປີ 2021 ພາຍໃຕ້ຫົວຂໍ້ ສຽງຂອງຂ້ອຍ ອະນາຄົດຂອງພວກເຮົາ. ແລະ ສຳລັບການແຂ່ງຂັນໃນຄັ້ງນີ້ ພວກເຮົາໄດ້ມີການຖ່າຍບັນທຶກເທບ ໂດຍເອົາໃຈໃສ່ໃນການກວດຫາເຊື້ອພະຍາດໂຄວິດ-19 ແລະ ປະຕິບັດຕາມມາດຕະການຂອງຄະນະສະເພາະກິດວາງອອກຢ່າງເຂັ້ມງວດໃນການຖ່າຍທຳການແຂ່ງຂັນໃນຄັ້ງນີ້. ແລະ ສຳລັບການແຂ່ງຂັນໂຕ້ວາທີໃນຊີຊັ້ນນີ້ແມ່ນຈະມີຢູ່ຫົກທີມດ້ວຍກັນ ແລະ ເຊິ່ງວ່າມື້ນີ້ຈະເປັນການແຂ່ງຂັນຄູ່ທຳອິດ ແລະ ພວກເຮົາໄດ້ຮູ້ກັນເປັນທີ່ຮຽບຮ້ອຍແລ້ວ ເນື່ອງຈາກວ່າພວກເຮົາໄດ້ມີການຈັບສະຫຼາກຄູ່ແຂ່ງຂັນພ້ອມກັບຍະຕິ ແລະ ຄູ່ທີໜຶ່ງນີ້ແມ່ນຈະເປັນທີມລວມມິດພິຊິດໄຊ ພົບກັບໂຮງຮຽນ ມສ ລາວຫວຽດ 1 ເຊິ່ງວ່າ ຂໍອະໄພ ພົບກັບ ມສ ລາວຫວຽດ 2 ເຊິ່ງວ່າເຮົາຈະມາລຸ້ນນຳກັນວ່າທີມໃດຈະສາມາດເຂົ້າສູ່ຮອບຊິງໃນຕໍ່ໄປໄດ້. ແລະ ກ່ອນທີ່ເຮົາຈະໄປຮັບຊົມການແຂ່ງຂັນ, ເຮົາຈະພາທ່ານຜູ້ຊົມນັ້ນມາຕິດຕາມ, ມາຮູ້ຈັກຄະນະກຳມະການກິດຕິມະສັກທັງຫ້າທ່ານ ທີ່ໄດ້ໃຫ້ກຽດເຂົ້າຮ່ວມຕັດສິນການແຂ່ງຂັນໃນຄັ້ງນີ້. ທ່ານ ສຸລາລັງສີ ສົມພອນ ຮອງຫົວໜ້າພະແນກໂຄສະນາ ກົມອົບຮົມຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໃຫ້ກຽດເຂົ້າຮ່ວມ. ທ່ານນາງ ປາວິນາ ອວນສີຊົມພູ ວິຊາການກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໃຫ້ກຽດເຂົ້າຮ່ວມ ແລະ ທ່ານ ວັນທະນາ ກຸນນະວັນ ຜູ້ຈັດການພະແນກການຕະຫຼາດ ແລະ ການສື່ສານ ອົງການສາກົນບໍລິການປະຊາຊົນ PSI ກໍໃຫ້ກຽດເຂົ້າຮ່ວມ ແລະ ທ່ານນາງ ເພັດໄພລິນ ສີຈັນທະວົງ ທີ່ປຶກສາໄວໜຸ່ມ ອົງການ UNFPA ກໍໃຫ້ກຽດເຂົ້າຮ່ວມ. ທ່ານ ສົມພອນທິບ ແສນອຸໄທ ຫົວໜ້າພະແນກ IT ອົງການແພຣນສາກົນປະຈຳ ສປປ ລາວ ກໍໃຫ້ກຽດເຂົ້າຮ່ວມ. ແລະ ກ່ອນທີ່ເຮົາຈະກ້າວເຂົ້າສູ່ການແຂ່ງຂັນນັ້ນ, ເຮົາຈະໃຫ້ທ່ານຜູ້ຊົມໄປຮັບຊົມເກນການໃຫ້ຄະແນນຂອງຄະນະກຳມະການກັນກ່ອນ. ເຊີນທ່ານຮັບຊົມໄດ້. ເກນການໃຫ້ຄະແນນການແຂ່ງຂັນໂຕ້ວາທີຂອງຄະນະກຳມະການ. ມາລະຍາດ 5 ຄະແນນ, ຫຼັກຖານ 10 ຄະແນນ, ເຫດຜົນ 5 ຄະແນນ, ການແກ້ຄວາມ 10 ຄະແນນ, ສິລະປະການເວົ້າ 5 ຄະແນນ, ການໃຊ້ພາສາລາວ 5 ຄະແນນ, ການຮັກສາເວລາ 5 ຄະແນນ, ເຮັດວຽກເປັນທີມ 5 ຄະແນນ, ຄະແນນເຕັມລວມ 50 ຄະແນນ. ທ່ານຜູ້ຊົມ ແລະ ສຳລັບການແຂ່ງຂັນໂຕ້ວາທີນີ້ ແມ່ນເຮົາໄດ້ຈັບຄູ່ພ້ອມກັບຍະຕິກ່ອນການແຂ່ງຂັນເປັນທີ່ຮຽບຮ້ອຍແລ້ວ ແລະ ຄູ່ທີໜຶ່ງນີ້ໄດ້ແກ່ຍະຕິ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ, ເຊິ່ງເປັນການພົບກັນລະຫວ່າງທີມລວມມິດພິຊິດໄຊ ພົບກັບ ມສ ລາວຫວຽດ 2. ຂໍເຊີນນັກໂຕ້ທັງສອງທີມຂຶ້ນສູ່ເວທີ. ທ່ານຜູ້ຊົມ, ເຊິ່ງວ່າທັງສອງທີມນີ້ແມ່ນຍັງບໍ່ຮູ້ວ່າທີມໃດຈະໄດ້ເປັນຝ່າຍສະເໜີ ແລະ ທີມໃດຈະໄດ້ເປັນຝ່າຍຄ້ານ. ດຽວເຮົາຈະມາຮູ້ຈັກຊື່ສຽງຮຽງນາມຂອງນັກໂຕ້ທັງສອງທີມກັນກ່ອນ, ເຊິ່ງເຮົາຈະມາເລີ່ມທີ່ຝັ່ງຊ້າຍຂອງແອນນາ, ໃຫ້ນ້ອງແນະນຳຊື່ສຽງຮຽງນາມ. ສະບາຍດີ, ຂ້າພະເຈົ້າ ເພັດສະດາພອນ ພົມມະວົງ ເປັນຕົວແທນມາຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ, ໄດ້ຮັບໜ້າທີ່ເປັນຫົວໜ້າ. ຊິ່ງຈະມາໂຕ້ວາທີໃນຍະຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ສຸພາລັກ ມາລະວົງ ເປັນຕົວແທນມາຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ, ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງ, ຈະມາໂຕ້ວາທີຍະຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ສະບາຍດີ, ຂ້າພະເຈົ້າ ຈັນສຸກ ຖະໜອມຈິດ ເປັນນັກໂຕ້ວາທີມາຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ, ເຊິ່ງຈະມາໂຕ້ວາທີໃນຍະຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ຂໍຂອບໃຈ. ເຈົ້າ ແລະ ຕໍ່ໄປເຮົາຈະມາຮູ້ຈັກຊື່ສຽງຮຽງນາມຂອງທີມລວມມິດພິຊິດໄຊກັນແດ່, ເຊິ່ງວ່າການແຂ່ງຂັນໂຕ້ວາທີໃນຊີຊັນ 3 ຂອງພວກເຮົາໃນປີນີ້ ແມ່ນເປັນກຽດ ເຊິ່ງວ່າມີທາງດ້ານສາມະເນນເພິ່ນເຂົ້າຮ່ວມການແຂ່ງຂັນໂຕ້ວາທີໃນຄັ້ງນີ້. ດຽວເຮົາຈະນິມົນໃຫ້ເພິ່ນແນະນຳຊື່ສຽງຮຽງນາມກັນແດ່. ຕົວຂ້ອຍມີນາມວ່າ ສີສະຫວາດ, ຄວາມສະຫຼາດນັ້ນມີແນ່, ຄວາມພ່າຍແພ້ແນ່ນອນບໍ່ຢາກມີ, ທັງສີປາກກໍວ່າດີ, ທ່າທີກໍສະຫງ່າ, ບໍ່ມີໃຜກ້າມາປະຊັນ. ຢ່າວ່າກັນຖ້າຂ້ອຍປະຊັນແລ້ວແພ້, ຂໍແທ້ໆ ຖ້າແພ້ຢ່າວ່າກັນ. ສະບາຍດີອີກເທື່ອໜຶ່ງ. ຕົວໜໍຊື່ວ່າ ສາມະເນນ ສີສະຫວາດ ຈັນທະວົງ, ເຊິ່ງມາຈາກທີມຮ່ວມມິດພິຊິດໄຊ. ໃນມື້ນີ້ຈະມາໂຕ້ວາທີຢ່າງເຕັມ 100%. ຂໍຂອບໃຈ. ສະບາຍດີ, ສາມະເນນ ແກ້ວເພັດ ປາວົງພາ ມາຈາກທີມພິຊິດໄຊ. ສະບາຍດີ, ຂ້າພະເຈົ້າມີຊື່ວ່າ FM ສຸພັນທອງ ມາຈາກທີມລວມມິດພິຊິດໄຊ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ, ແລະ ເມື່ອເຮົາຮູ້ຈັກຊື່ສຽງຮຽງນາມຂອງນັກໂຕ້ວາທີຄູ່ທີໜຶ່ງທັງສອງທີມກັນເປັນທີ່ຮຽບຮ້ອຍແລ້ວ, ເຊິ່ງວ່າທັງສອງທີມແມ່ນຍັງບໍ່ທັນໄດ້ຮູ້ວ່າຕົນຈະໄດ້ເປັນຝ່າຍຄ້ານ ຫຼື ຝ່າຍສະເໜີ. ຕໍ່ໄປເຮົາຈະໃຫ້ຕາງໜ້າທັງສອງທີມຈັບສະຫຼາກຝ່າຍການແຂ່ງຂັນ. ຂໍເຊີນ. ເຈົ້າ ທ່ານຜູ້ຊົມ, ເຊິ່ງວ່າທີມ ມສ ລາວຫວຽດ 2 ໄດ້ເປັນຝ່າຍສະເໜີ ແລະ ຝ່າຍຄ້ານໄດ້ແກ່ທີມລວມມິດພິຊິດໄຊ. ຂໍເຊີນນັກໂຕ້ວາທີທັງສອງທີມເຂົ້າປະຈຳທີ່. ທ່ານຜູ້ຊົມເຫັນໄດ້ວ່າໃນຍະຕິນີ້ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ ແລະ ແຕ່ລະຝ່າຍ ແລະ ແຕ່ລະທີມແມ່ນໄດ້ມີຝ່າຍຄ້ານ ແລະ ຝ່າຍສະເໜີເປັນທີ່ຮຽບຮ້ອຍ ແລະ ກຽມພ້ອມທີ່ຈະກ້າວເຂົ້າສູ່ການແຂ່ງຂັນ. ແລະ ຕໍ່ໄປເຮົາຈະໃຫ້ຕາງໜ້າຄະນະກຳມະການ ໃຫ້ຊີ້ທິດເຍືອງທາງເປັນແນວທາງໃຫ້ແກ່ນັກໂຕ້ວາທີໃນຍະຕິດັ່ງກ່າວ ກ່ອນທີ່ເຮົາຈະກ້າວເຂົ້າສູ່ການແຂ່ງຂັນ. ຂໍຮຽນເຊີນ. ເຈົ້າ, ຂໍຂອບໃຈພິທີກອນທີ່ໜ້າຮັກຂອງພວກເຮົາ. ສະບາຍດີອີກເທື່ອໜຶ່ງສຳລັບນ້ອງໆທັງສອງທີມ ແລ້ວກໍຂໍນະມັດສະການເນາະ ທັງສາມະເນນທີ່ວ່າເຂົ້າມາຮ່ວມການໂຕ້ວາທີໃນຊີຊັນນີ້ ຫຼືວ່າໃນປີນີ້ ພາຍໃຕ້ຫົວຂໍ້ສຽງຂອງຂ້ອຍ ອະນາຄົດຂອງພວກເຮົາ. ເຊິ່ງໂດຍລວມສຳລັບຍະຕິພໍ່ແມ່ເປັນຄົນເລືອກຄູ່ຊີວິດໃຫ້ແກ່ລູກນັ້ນ ກໍຖືວ່າເປັນຍະຕິທີ່ຢູ່ຄູ່ກັບສັງຄົມເນາະ ໂດຍສະເພາະແມ່ນສັງຄົມລາວມາຕັ້ງແຕ່ອະດີດຈົນຮອດປັດຈຸບັນ. ເວົ້າເຖິງກ່ຽວກັບການເລືອກຄູ່ຊີວິດ ຫຼື ຄູ່ຄອງໃຫ້ກັບລູກຫັ້ນ ກໍຍັງຖືວ່າເປັນສິ່ງທີ່ເກີດຂຶ້ນເນາະ. ເມື່ອກ່ອນເກີດຂຶ້ນແນວໃດ ປັດຈຸບັນກໍຖືວ່າເກີດຂຶ້ນຄືກັນ, ຕ່າງແຕ່ວ່າເຂົາເອີ້ນວ່າເນື້ອໃນໃນການເກີດຂຶ້ນມີຄວາມແຕກຕ່າງເນາະ. ໃນເມື່ອກ່ອນ ພໍ່ແມ່ອາດຈະເປັນຄົນເລືອກຢ່າງເດັດຂາດເນາະ ໃຫ້ແກ່ລູກວ່າລູກຕ້ອງເອົາກັບຜູ້ນັ້ນ ລູກຕ້ອງແຕ່ງກັບຜູ້ນີ້ເນາະ. ແຕ່ວ່າປັດຈຸບັນເຫດການດັ່ງກ່າວກໍເກີດຂຶ້ນຄືກັນ, ຕ່າງແຕ່ວ່າມັນຈະມີການປຶກສາຫາລືໂອ້ລົມແລກປ່ຽນລະຫວ່າງຜູ້ເປັນພໍ່ເປັນແມ່ ແລະ ກໍເປັນລູກເນາະ. ຖ້າວ່າລູກເອງເມື່ອປຶກສາຫາລືໂອ້ລົມແລ້ວຍອມຮັບ ກໍຖືວ່າການແຕ່ງງານ ການແຕ່ງດອງກໍຖືວ່າເກີດຂຶ້ນດ້ວຍຄວາມສະໝັກໃຈ. ອັນນີ້ກໍເປັນບັນຫາຄືກັນ. ແລ້ວອີກຟາກໜຶ່ງກໍຍັງມີບາງເຂດບາງບ່ອນທີ່ກໍປາສະຈາກບໍ່ໄດ້ສຳລັບເລື່ອງນີ້ເນາະ, ກໍຖືວ່າລູກເອງກໍຍັງອາດຈະຖືກບັງຄັບໃນການທີ່ຈະແຕ່ງດອງໂດຍທີ່ບໍ່ໄດ້ຖາມຄວາມສະໝັກໃຈຂອງລູກເລີຍກໍມີເນາະ. ເຊິ່ງວ່າໃນຍະຕິດັ່ງກ່າວ ຝ່າຍສະເໜີກັບຝ່າຍຄ້ານກໍຕ້ອງງັດເອົາຂໍ້ມູນຫຼັກຖານເນາະ ເຫດການທີ່ເກີດຂຶ້ນຈິງ ຫຼື ສະຖິຕິເນາະ ຖ້າມີ ກໍຖືວ່າເປັນສິ່ງທີ່ດີຫຼາຍໃນການນຳມາໂຕ້ ນຳມາພິກແພງ ແລະ ທີ່ສຳຄັນກໍຄືການແກ້ຄວາມເຊິ່ງກັນແລະກັນເນາະ. ອັນນີ້ທາງກຳມະການຂອງພວກເຮົາເອງກໍຕ້ອງໄດ້ເບິ່ງວ່າຫຼັກຖານທີ່ຝ່າຍສະເໜີ ຫຼື ຝ່າຍຄ້ານນຳມາ ເປັນຫຼັກຖານທີ່ມີນ້ຳໜັກບໍ່ ສາມາດແກ້ຄວາມອີກຝ່າຍໜຶ່ງໄດ້ບໍ່ເນາະ. ໃນບາງຄັ້ງເນາະ ທັກສະການເວົ້າກໍຖືວ່າເປັນສິ່ງສຳຄັນເນາະ ການນຳໃຊ້ພາສາກໍເປັນສິ່ງສຳຄັນເນາະ. ສະນັ້ນແລ້ວກໍຂໍອວຍພອນໃຫ້ນ້ອງໆທັງສອງທີມໂຊກດີໃນການໂຕ້ວາທີໃນຍະຕິດັ່ງກ່າວ. ເຈົ້າ. ເຈົ້າ, ຂໍຂອບໃຈທ່ານ ວັນທະນາ ກຸນນະວັນ ຕາງໜ້າຄະນະກຳມະການທີ່ໄດ້ຊີ້ທິດເຍືອງທາງໃຫ້ກັບນັກໂຕ້ທັງສອງທີມ. ທ່ານຜູ້ຊົມ, ໄລຍະນີ້ເຮົາຈະໃຫ້ທ່ານຜູ້ຊົມນັ້ນໄປພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ການແຂ່ງຂັນ. ທ່ານຜູ້ຊົມ ແລະ ກັບເຂົ້າມາໃນໄລຍະນີ້ ເຮົາຈະກ້າວເຂົ້າສູ່ການແຂ່ງຂັນໂຕ້ວາທີໃນຍະຕິ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ, ເຊິ່ງ ມສ ລາວຫວຽດນາມ ໄດ້ເປັນຝ່າຍສະເໜີ ແລະ ທີມຮ່ວມມິດພິຊິດໄຊ ໄດ້ເປັນຝ່າຍຄ້ານ. ແລະ ສຳລັບກະຕິກາການແຂ່ງຂັນ, ເຊິ່ງວ່າຫົວໜ້າແຕ່ລະຝ່າຍຈະມີເວລານຳສະເໜີຢູ່ 3 ນາທີ, ຜູ້ສະໜັບສະໜູນຂອງແຕ່ລະຝ່າຍຜູ້ທີໜຶ່ງຈະມີເວລາຢູ່ 2 ນາທີ ແລະ ຜູ້ສະໜັບສະໜູນແຕ່ລະຝ່າຍຜູ້ທີສອງມີເວລາ 2 ນາທີ ແລະ ຜູ້ສະຫຼຸບຍະຕິແຕ່ລະຝ່າຍມີເວລາ 2 ນາທີ ແລະ ກຳມະການຈັບເວລາຈະເປັນຄົນໃຫ້ສັນຍານເມື່ອຮອດ 30 ວິນາທີ ດ້ວຍການຍົກທຸງສີຟ້າຂຶ້ນ ແລະ ເມື່ອໝົດເວລາ ກຳມະການຈະຍົກທຸງສີແດງຂຶ້ນ ພ້ອມກັບມີສຽງລະຄັງ. ສະນັ້ນ ໃຫ້ນັກໂຕ້ວາທີຮີບຟ້າວສະຫຼຸບການເວົ້າຂອງຕົນເອງ ແລະ ຮັກສາເວລາດ້ວຍ. ແລະ ຕໍ່ໄປຂໍເຊີນຫົວໜ້າຝ່າຍສະເໜີຂຶ້ນສະເໜີຍະຕິ ມີເວລາ 3 ນາທີ. ສະບາຍດີ, ຂ້າພະເຈົ້າຫົວໜ້າຝ່າຍສະເໜີ ເຊິ່ງຈະມາສະເໜີໃນຍະຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ຂ້າພະເຈົ້າແມ່ນເຫັນດີກັບຍະຕິນີ້ທີ່ສຸດ. ກ່ອນອື່ນໝົດ, ຂ້າພະເຈົ້າຈະມາອະທິບາຍຄຳວ່າການເລືອກຄູ່ຊີວິດແມ່ນຫຍັງ. ການເລືອກຄູ່ຊີວິດແມ່ນການເລືອກຫາຊອກເອົາຜູ້ທີ່ຕ້ອງການໃຊ້ຊີວິດຄູ່ຢູ່ຮ່ວມກັນໃນຖານະຜົວເມຍ ພາຍໃຕ້ຮີດຄອງປະເພນີ ແລະ ກົດໝາຍ. ການເລືອກຄູ່ຊີວິດນັ້ນມັນບໍ່ໄດ້ຂຶ້ນກັບຄົນສອງຄົນເທົ່ານັ້ນ, ແຕ່ອີງໃສ່ຄອບຄົວ, ສັງຄົມ, ສິ່ງແວດລ້ອມອ້ອມຂ້າງ ແລະ ຄວາມເໝາະສົມ. ແລະ ແນ່ນອນວ່າພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ລູກແມ່ນຖືກຕ້ອງທີ່ສຸດ. ຍ້ອນວ່າກ່ອນທີ່ລູກຄົນໜຶ່ງຈະເກີດມາໄດ້, ພໍ່ແມ່ກໍຕ້ອງໄດ້ສ່ຽງຊີວິດຖືພາ, ລ້ຽງດູຕັ້ງແຕ່ນ້ອຍຈົນໃຫຍ່, ຈົນຮູ້ນິດໄສໃຈຄໍ, ຮູ້ວ່າລູກມັກຫຍັງບໍ່ມັກຫຍັງ. ດັ່ງນັ້ນ, ກ່ອນທີ່ລູກຈະແຕ່ງງານ, ພໍ່ແມ່ກໍຕ້ອງເລືອກເຟ້ນພິຈາລະນາເບິ່ງວ່າ ລູກທັງສອງຈະມີຄວາມເໝາະສົມກັນຫຼືບໍ່ ແລະ ເປັນຄົນດີທີ່ນຳພາກັນຍ່າງໃຫ້ຖືກປ່ອງ, ລ່ອງໃຫ້ຖືກທາງ ແລະ ໄດ້ເປັນຜົວແກ້ວເມຍທິບ, ຜົວຮັ່ງເມຍມີ ແລະ ທີ່ສຳຄັນ, ຜູ້ເປັນລູກບໍ່ຕ້ອງກັງວົນວ່າ ເມື່ອໃດຍາມໃດຕົນຈະມີຄູ່ຊີວິດຄືບ້ານຄືເມືອງ, ເພາະພໍ່ແມ່ເພິ່ນໄດ້ເລືອກຫາຄົນທີ່ດີໃຫ້ແລ້ວ ແລະ ຜູ້ເປັນລູກຍັງໄດ້ເອົາເວລາໄປທຸ່ມເທໃສ່ກັບໜ້າທີ່ວຽກງານໃຫ້ປະສົບຜົນສຳເລັດ, ແທນທີ່ຈະມານັ່ງຄິດວ່າຊິເອົາໃຜມາເປັນເນື້ອຄູ່, ແມ່ນບໍ່ທຸກທ່ານ? ການທີ່ພໍ່ແມ່ເລືອກຄູ່ຊີວິດໃຫ້ນັ້ນ ມັນຍັງສອດຄ່ອງຕາມກົດໝາຍ, ເພາະໃນກົດໝາຍຂໍ້ທີ 1.3 ລະບຸໄວ້ວ່າ ຫົວໜ້າຄອບຄົວ ຫຼື ຜູ້ເປັນພໍ່ ມີສິດເຕັມສ່ວນໃນການຕັດສິນໃຈສະເໝີ, ອ້າງອີງຈາກປຶ້ມພື້ນຖານກົດໝາຍໂຣມັນ ແລະ ໝວດທີ 8 ມາດຕາທີ 215. ພໍ່ແມ່ມີສິດ ແລະ ພັນທະໃນການປົກປ້ອງສິດ ແລະ ຜົນປະໂຫຍດຂອງລູກ, ໂດຍສະເພາະແມ່ນການແຕ່ງງານ, ການໄປເຮັດວຽກ, ອ້າງອີງຈາກປຶ້ມປະມວນກົດໝາຍແພ່ງ. ເຫັນໄດ້ວ່າກົດໝາຍໄດ້ເຫັນດີ ແລະ ສະໜັບສະໜູນໃຫ້ພໍ່ແມ່ເປັນຜູ້ມີສິດຕັດສິນໃຈເລືອກວ່າລູກຄວນຈະແຕ່ງງານກັບໃຜ. ດ້ວຍປະສົບການ, ຄວາມຫວັງດີ ແລະ ໄດ້ເຮັດໜ້າທີ່ຂອງການເປັນພໍ່ແມ່ທີ່ດີ, ບໍ່ປ່ອຍປະໃຫ້ລູກຕັດສິນໃຈດ້ວຍຕົນເອງຢ່າງຂາດສະຕິ, ທັງເສຍເວລາ, ເສຍໃຈ ແລະ ເສຍອະນາຄົດ. ດັ່ງຕົວຢ່າງ, ເດັກຍິງອາຍຸ 16 ປີ ຈາກແຂວງອຸດົມໄຊ ຖືກຊາຍຊາວຈີນຕົວະໃຫ້ແຕ່ງງານ ໂດຍທີ່ພໍ່ແມ່ບໍ່ໄດ້ຮັບຮູ້, ໂດຍໃຫ້ເຫດຜົນວ່າຈະພາໄປຮຽນຕໍ່ຢູ່ປະເທດຈີນ, ສຸດທ້າຍຖືກຂາຍ ແລະ ບີບບັງຄັບໃຫ້ຄ້າປະເວນີ. ອ້າງອີງຈາກເວັບໄຊ Radio Free Asia. ນັ້ນກໍສະແດງໃຫ້ເຫັນເຖິງການຕັດສິນໃຈທີ່ຜິດພາດ, ສ້າງຄວາມເສຍຫາຍທັງຮ່າງກາຍ ແລະ ຈິດໃຈ, ແລະ ຜູ້ທີ່ເສຍໃຈທີ່ສຸດກໍແມ່ນພໍ່ແມ່. ພໍ່ແມ່ຜູ້ໃດກໍບໍ່ຢາກໃຫ້ລູກພົບເຈີເຫດການອັນໂຫດຮ້າຍແບບນີ້, ແມ່ນບໍ່ທຸກທ່ານ? ສຸດທ້າຍນີ້, ຂ້າພະເຈົ້າຂໍຝາກໄວ້ວ່າ, ຢ່າໄດ້ເວົ້າວ່າຜູ້ເຖົ້າເພິ່ນບັງຄັບ. ເພິ່ນຮູ້ຈັກຊັງຫຼືຮັກ, ເພິ່ນຮູ້ກ່ອນ. ເລືອກໃຫ້ລູກ, ຜູກໃຫ້ຫຼານ, ຄູ່ຮ່ວມນອນ. ເພິ່ນອອນຊອນ, ແຍງລູກເຕົ້າ, ເຂົາຮັກກັນ. ສະນັ້ນ, ຂ້າພະເຈົ້າຂໍຢັ້ງຢືນໄດ້ເລີຍວ່າ ການທີ່ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກແມ່ນດີທີ່ສຸດ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍຄ້ານຂຶ້ນຄ້ານຍະຕິ, ມີເວລາ 3 ນາທີ. ສະບາຍດີອີກເທື່ອໜຶ່ງ. ສນ ໃນນາມຫົວໜ້າຝ່າຍຄ້ານ ຂໍຄັດຄ້ານຢ່າງຍິ່ງວ່າການແຕ່ງງານທີ່ຖືກພໍ່ແມ່ເລືອກເຟັ້ນໃຫ້ເປັນການທີ່ບີບຄັ້ນ, ບັງຄັບ ຫຼືວ່າຕັດສິນໃຈໃຫ້ແກ່ລູກ. ອັນທີ່ຈິງຜູ້ເປັນພໍ່ເປັນແມ່ສົມຄວນທີ່ຈະຮູ້ວ່າລູກຮັກໃຜກັນແທ້. ສະນັ້ນເລື່ອງຄວາມຮັກນີ້ບໍ່ໄດ້ເກີດຈາກພໍ່ແມ່, ຕ້ອງເກີດຈາກລູກ. ເພາະວ່າ ການແຕ່ງດອງ, ກ່ອນຈະມີການແຕ່ງດອງໄດ້ ກໍຕ້ອງມີຄວາມຮູ້ສຶກດີລະຫວ່າງສອງຝ່າຍ ກໍຄືບ່າວ ແລະ ສາວ. ເມື່ອມີຄວາມຮູ້ສຶກດີແລ້ວ ກໍຕ້ອງມີຄວາມຮັກ, ຄວາມຜູກພັນຕໍ່ກັນ ແລະ ເຖິງຂັ້ນການພັດທະນາເຖິງແຕ່ງງານ. ໃນການແຕ່ງງານກໍຄືວ່າເປັນການເລືອກເຟ້ນເລືອກຫາລະຫວ່າງສ່ວນຕົວ, ບໍ່ແມ່ນຂອງພໍ່ແມ່. ເພາະວ່າພໍ່ແມ່ຮູ້ຈັກນິໄສໃຈຄໍລະຫວ່າງແຕ່ໃຫ້ອາຫານການກິນ ແລ້ວກໍໃຫ້ຄຳແນະນຳ, ໃຫ້ບົດຮຽນ. ແຕ່ວ່າເລື່ອງຄູ່ຮັກ, ເລື່ອງຈິດໃຈຂອງລູກ, ເຖິງພໍ່ແມ່ຊິຮູ້ປານໃດ, ແຕ່ວ່າຈິດໃຈຄົນຍາກແທ້ຢ່າງເຖິງທຸກທ່ານເອີຍ. ໃນການບັງຄັບ ຫຼືວ່າການບັງຄັບໃຫ້ລູກແຕ່ງງານ, ໃນອົງການຢູນິເຊັບ ເພິ່ນກໍໄດ້ເຜີຍຂໍ້ມູນວ່າມີແມ່ຍິງຊາວອາຟຣິການິສຖານ ຊື່ວ່າໂຊມາຢາ ໄດ້ຖືກພໍ່ແມ່ບີບຄັ້ນບັງຄັບໃຫ້ແຕ່ງງານກັບເຄືອຍາດ ໂດຍຖືເອົາຊັບສິນເປັນຈຳນວນເງິນຢູ່ 1,000,000 ບາດ, 100,000 ບາດ, ຂໍອະໄພ. ໂດຍຖືກບັງຄັບແຕ່ງງານແບບນີ້ຕັ້ງແຕ່ອາຍຸ 13 ປີ, ເຮັດໃຫ້ຂາດການຮຽນການສຶກສາ, ການຮຽນການສຶກສາກໍຖືກຕົກໄປໂດຍບໍ່ມີຄວາມຮູ້, ເປັນປາກົດການຫຍໍ້ທໍ້ຕໍ່ສັງຄົມອັນສູງຍິ່ງ. ພ້ອມກັນນັ້ນຍັງຜົນເສຍຂອງການແຕ່ງດອງຂອງເຮົາທີ່ເກີດຈາກການຕັດສິນໃຈຂອງພໍ່ແມ່ ກໍຄືໃນການຕັດສິນໃຈຂອງພໍ່ແມ່ອາດເປັນຄວາມຫວັງດີ ແຕ່ເປັນຄວາມທຸກຂອງລູກ, ເພາະວ່າການໃຊ້ຊີວິດຮ່ວມຂອງເຮົາໃນການປະຕິບັດຕາມຮີດຄອງປະເພນີ ກໍໄດ້ໝາຍເຖິງ ດັ່ງທີ່ຫົວໜ້າຝ່າຍສະເໜີໄດ້ສະເໜີມາວ່າ ການປະຕິບັດຕາມຮີດຄອງປະເພນີ ໝາຍເຖິງພໍ່ແມ່ເລືອກເຟ້ນໃຫ້ ມັນເປັນສ່ວນໜຶ່ງ, ແຕ່ວ່າຄວາມຈິງແລ້ວ ພວກເຮົາທຸກຄົນທີ່ວ່າເຄີຍແຕ່ງງານມາຈະຮັບຮູ້ໄດ້ວ່າ ກ່ອນຈະມີການແຕ່ງງານ ຝ່າຍຊາຍຈະຕ້ອງໄດ້ມີຄວາມຮັກຕໍ່ຝ່າຍຍິງ ແລະ ຝ່າຍຍິງກໍຕ້ອງມີຄວາມຮັກຕໍ່ຝ່າຍຊາຍ ແລະ ເມື່ອນັ້ນຝ່າຍຊາຍຈະໄດ້ໄປປຶກສາຫາລືກັບຜູ້ເປັນພໍ່ເປັນແມ່. ອັນນີ້ເປັນການເລືອກຕັດສິນໃຈຂອງລູກແມ່ນບໍ່? ບໍ່ແມ່ນວ່າພໍ່ແມ່ເລືອກມາໃຫ້. ເພາະວ່າການແຕ່ງງານໃນການໃຊ້ຊີວິດຮ່ວມກັນ ກໍຄືວ່າການກິນຢູ່ຕໍ່ໄປຈົນເຖິງເຖົ້າເຖິງແກ່, ຍ້ອນວ່າການເລືອກເຟ້ນເລືອກຫາໃນຄູ່ຮັກຂອງຕົນຢ່າງຄວາມບໍລິສຸດ ຢ່າງທີ່ຈິງໃຈ ເກີດຂຶ້ນມາຈາກຫົວໃຈຂອງຕົນເອງ ແລະ ຄວາມຮັກຈະມີຄວາມໝັ້ນຄົງກໍຕໍ່ເມື່ອລະຫວ່າງສອງຄົນຕ້ອງຮັກກັນຢ່າງແທ້ຈິງ. ຖ້າຫາກບໍ່ຮັກກັນ ຝ່າຍໜຶ່ງຕ້ອງລະແວງອີກຝ່າຍໜຶ່ງ ຖ້າຫາກບໍ່ຢູ່ໃກ້ກັນ. ເຊັ່ນວ່າຜູ້ເປັນເມຍໄປຢູ່ກັບຜູ້ຊາຍອີກຄົນໜຶ່ງ ຈະມີຄວາມສົງໄສລະແວງໂດຍທັນທີ. ໂດຍເຫດການນີ້ກໍຈະເກີດມີການຂ້າຕົວຕາຍ. ໃນເພຈໂທລະໂຄ່ງໄດ້ລົງຂ່າວວັນທີ 29 ເດືອນ 10 2015 ຜົວຂ້າເມຍຕາຍ, ເມື່ອຂ້າຕາຍແລ້ວ ກໍຜູກຄໍຕາຍຕາມ. ສາເຫດເກີດຈາກການບໍ່ໄວ້ໃຈ, ບໍ່ເຊື່ອໃຈໃນເມຍຕົນເອງ. ສຸດທ້າຍນີ້ຂໍຢັ້ງຢືນຢ່າງສຸດອົກສຸດໃຈດ້ວຍໝາກຫົວໃຈນ້ອຍໆສີແດງໆຂອງ ສນ ວ່າ ການທີ່ມີຍັດຕິດັ່ງນີ້ສະເໜີຂຶ້ນມາເປັນຜົນເສຍຕໍ່ລູກ ກໍຄືການບີບຄັ້ນສິດທິມະນຸດຊົນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີໜຶ່ງ ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າ ສຸພາລັກ ມາລາວົງ ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍສະເໜີ, ຈະມາສະເໜີໃນຍັດຕິທີ່ວ່າ ພໍ່ແມ່ເປັນຜູ້ຕັດສິນໃຈເລືອກຄູ່ຊີວິດໃຫ້, ຂໍໂທດ, ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ຂ້າພະເຈົ້າເຫັນດີກັບຍັດຕິນີ້ທີ່ສຸດ. ກ່ອນອື່ນໝົດ, ຂ້າພະເຈົ້າຂໍຄ້ານໃນສິ່ງທີ່ຫົວໜ້າຝ່າຍຄ້ານໄດ້ກ່າວມາວ່າ ພໍ່ແມ່ຮູ້ວ່າລູກມັກໃຜ, ໄດ້ຍອມຮັບເອົາຄູ່ຊີວິດຂອງລູກ, ແຕ່ຂ້າພະເຈົ້າຂໍຄັດຄ້ານ ຍ້ອນວ່າ ການທີ່ລູກເລືອກຄູ່ຊີວິດເອງນັ້ນ, ລູກອາດຈະບໍ່ໄດ້ຄິດພິຈາລະນາໄຕ່ຕອງຢ່າງຄັກແນ່, ອີງໃສ່ແຕ່ຄວາມມັກຮັກ. ບາງຄົນກໍໝັ້ນໃຈວ່າຈະເອົາກັນແທ້, ຈຶ່ງໄປມີເພດສຳພັນແບບບໍ່ຮູ້ຈັກການປ້ອງກັນ. ຍົກຕົວຢ່າງ, ເດັກຍິງທົ່ວໂລກທີ່ຖືພາກ່ອນໄວອັນຄວນ ສະເລ່ຍເຖິງ 7.3 ລ້ານຄົນຕໍ່ປີ, ອ້າງອີງຈາກເວັບໄຊ planinternational.org ແລະ ນອກຈາກການຖືພາກ່ອນໄວອັນຄວນແລ້ວ, ກໍຍັງມີພະຍາດຕິດຕໍ່ທາງເພດສຳພັນເຊັ່ນ HIV ເອດ ແລະ ພະຍາດອື່ນໆ. ມັນເປັນການເສຍໂອກາດດີໆອີກຫຼາຍຢ່າງ, ແທນທີ່ຈະໄດ້ສຶກສາຮ່ຳຮຽນ, ມີວຽກເຮັດງານທຳ, ຍິ່ງເປັນການເພີ່ມພາລະ ແລະ ຄວາມທຸກໃຈໃຫ້ແກ່ຄອບຄົວຕື່ມອີກ. ນີ້ແຫຼະທຸກທ່ານ, ມັນຈຶ່ງສະແດງໃຫ້ເຫັນແລ້ວວ່າ ການທີ່ພໍ່ແມ່ເລືອກຄູ່ຊີວິດໃຫ້ລູກ, ມັນສ່ຽງທີ່ສຸດທີ່ຈະເກີດຄວາມຜິດພາດໄດ້. ພໍ່ແມ່ແມ່ນຜູ້ທີ່ສຳຄັນໃນການເລືອກຄູ່ຊີວິດທີ່ດີໃຫ້ລູກ, ເພາະຖ້າລູກໄດ້ຄູ່ຊີວິດທີ່ດີ ກໍຈະປຽບດັ່ງຄຳເວົ້າທີ່ວ່າ ມີຄູ່ຊີວິດດີປານຖືກຫວຍລາງວັນທີໜຶ່ງພຸ້ນແຫຼະທຸກທ່ານ. ຍົກຕົວຢ່າງ, ພໍ່ແມ່ຂອງຂ້າພະເຈົ້າເອງເນາະ ກໍເປັນໜຶ່ງໃນຫຼາຍຄູ່ທີ່ແຕ່ງງານກັນໂດຍທີ່ພໍ່ແມ່ເລືອກໃຫ້ ແລະ ກໍຕົກລົງໃຊ້ຊີວິດຄູ່ຮ່ວມກັນ. ເພິ່ນຍັງໄດ້ລ້ຽງດູຂ້າພະເຈົ້າມາດ້ວຍຄວາມຮັກຄວາມເອົາໃຈໃສ່ ຈົນຂ້າພະເຈົ້າໄດ້ໃຫຍ່ກ້າໜ້າບານ ໄດ້ມາຢືນຢູ່ໃນເວທີອັນສຳຄັນແຫ່ງນີ້. ສະນັ້ນ, ຂ້າພະເຈົ້າຂໍຢັ້ງຢືນຢ່າງສຸດອົກສຸດໃຈໄດ້ເລີຍວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ລູກນັ້ນ ແມ່ນຄວາມຈິງຢ່າງແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີໜຶ່ງ ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ. ຂ້າພະເຈົ້າບໍ່ເຫັນດີເປັນຢ່າງຍິ່ງກັບຍະຕິທີ່ວ່າພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ເພາະວ່າຈັ່ງໃດທຸກທ່ານ? ເພາະວ່າການເລືອກຄູ່ຊີວິດນັ້ນ ມັນເປັນເລື່ອງສິດທິຂອງມະນຸດ, ສິດທິສ່ວນບຸກຄົນ. ເພາະວ່າການທີ່ພໍ່ແມ່ເລືອກຄູ່ຊີວິດໃຫ້ແກ່ລູກນັ້ນ ມັນຈະເປັນການບີບໃຫ້ສັງຄົມມັນຄັບແຄບ, ບໍ່ມີການພັດທະນາ, ຄົນເຮົາຈະບໍ່ສາມາດໃຊ້ຊີວິດຕາມທີ່ຕົວເອງຕ້ອງການໄດ້ ແລະ ນອກຈາກຈະຕ້ອງມາຮັບຜິດຊອບການຕັດສິນໃຈຂອງພໍ່ແມ່ທີ່ພໍ່ແມ່ໄດ້ເລືອກຄູ່ຊີວິດໃຫ້ແລ້ວ, ຍັງຈະຕ້ອງ ມັນຈະເປັນການເຮັດໃຫ້ສັງຄົມທີ່ເປັນຮູບແບບລັກສະນະຟັງຄວາມພໍ່ແມ່ແຕ່ຢ່າງດຽວ, ບໍ່ມີການພັດທະນາ ແລະ ບໍ່ມີຄວາມກ້າວໜ້າ, ບໍ່ມີຄວາມເປີດກວ້າງໃນເລື່ອງສິດທິສ່ວນມະນຸດ ແລະ ພໍ່ແມ່ນັ້ນ, ການທີ່ພໍ່ແມ່ນັ້ນມີສິດພຽງໃຫ້ຄຳແນະນຳເທົ່ານັ້ນ, ແຕ່ໜ້າທີ່ໃນການຕັດສິນໃຈນັ້ນ ມັນເປັນເລື່ອງຂອງໃຜລາວ, ເພາະວ່າສຸດທ້າຍແລ້ວ ຄົນທີ່ຈະຕ້ອງມາຮັບຜິດຊອບທຸກຢ່າງກໍຄືຕົວເຮົາເອງ ແລະ ໃນກົດໝາຍກໍໄດ້ບອກແລ້ວວ່າ ກົດໝາຍວ່າດ້ວຍຄອບຄົວ ມາດຕາທີ 3 ສິດທິເສລີພາບໃນການແຕ່ງງານ. ລັດບໍ່ອະນຸຍາດໃຫ້ບຸກຄົນ, ຄອບຄົວ ຫຼື ການຈັດຕັ້ງໃດໜຶ່ງບັງຄັບ ຫຼື ຂັດຂວາງການແຕ່ງງານຂອງລູກ. ການແຕ່ງງານນັ້ນມັນຕ້ອງເກີດຈາກຄວາມຮັກມັກ ແລະ ຄວາມສະໝັກໃຈຂອງຄູ່ບ່າວສາວເທົ່ານັ້ນ ແລະ ມັນຈະເປັນການເຮັດໃຫ້ເຮົາ ແລະ ມັນຈະເປັນ ເມື່ອສັງຄົມເປັນແນວນັ້ນ ຈະເປັນການເຮັດໃຫ້ສັງຄົມ ເຮັດໃຫ້ຄົນເຮົາໃຊ້ຊີວິດຕາມທີ່ຄົນອື່ນບອກໃຫ້ເປັນ, ສົ່ງຜົນໃຫ້ເດັກນ້ອຍຄິດເອງບໍ່ເປັນ, ບໍ່ສາມາດແກ້ໄຂບັນຫາທີ່ເກີດຂຶ້ນເອງໄດ້. ສະນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ ຍະຕິທີ່ວ່າພໍ່ແມ່ເປັນຄົນເລືອກຄູ່ຊີວິດໃຫ້ແກ່ລູກນັ້ນ ບໍ່ຖືກຕ້ອງຢ່າງແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີສອງ ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າເປັນຜູ້ຮ່ວມສະໜັບສະໜູນຜູ້ທີສອງຂອງຝ່າຍສະເໜີ, ເຊິ່ງຈະມາສະເໜີໃນຍະຕິທີ່ວ່າພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ໃນສັງຄົມປັດຈຸບັນນີ້ ຖ້າລູກເປັນຜູ້ເລືອກເອງ, ສ່ວນໃຫຍ່ແມ່ນເບິ່ງຄົນທີ່ພາຍນອກ ແລະ ຄວາມມັກຮັກພຽງແຕ່ສອງຄົນເທົ່ານັ້ນ. ເມື່ອແຕ່ງງານກັນໄປ, ຮູ້ທາດແທ້, ຮູ້ນິໄສໃຈຄໍ, ກາຍເປັນວ່າຮູ້ໜ້າບໍ່ຮູ້ໃຈ, ສຸດທ້າຍແລ້ວກໍຕ້ອງຢ່າຮ້າງກັນໃນທີ່ສຸດ. ຂ້າພະເຈົ້າຂໍຄັດຄ້ານໃນສິ່ງທີ່ຜູ້ຮ່ວມສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານໄດ້ກ່າວມາວ່າ ໜ້າທີ່ການຕັດສິນໃຈແມ່ນໜ້າທີ່ຂອງໃຜມັນ. ຂ້າພະເຈົ້າແມ່ນບໍ່ເຫັນດີເປັນທີ່ສຸດ, ຍ້ອນວ່າຈາກຜົນການສຳຫຼວດໃນທົ່ວໂລກພົບວ່າ ການທີ່ພໍ່ແມ່ເລືອກຄູ່ແຕ່ງງານໃຫ້ລູກນັ້ນ ມີຫຼາຍເຖິງ 26,250,000 ຄູ່, ແຕ່ໂອກາດໃນການຢ່າຮ້າງມີພຽງແຕ່ 6.3%, ກົງກັນຂ້າມກັບການທີ່ລູກເລືອກຄູ່ຊີວິດເອງ, ໂອກາດໃນການຢ່າຮ້າງມີສູງເຖິງ 40 ຫາ 50% ຂອງການແຕ່ງງານທັງໝົດ, ອ້າງອີງຈາກເວັບໄຊ comparicam.com. ທຸກທ່ານເຫັນແລ້ວບໍ່ວ່າ ການທີ່ລູກເລືອກເອງນັ້ນ ເປັນຕົວເລກທີ່ສູງຫຼາຍພໍສົມຄວນໃນການຢ່າຮ້າງ. ບໍ່ມີຜູ້ໃດໃນໂລກນີ້ດອກທີ່ຢາກແຕ່ງງານກັນໄປເພື່ອໄປເປັນພໍ່ຮ້າງແມ່ຮ້າງ. ສະນັ້ນແລ້ວ ເມື່ອຈະແຕ່ງງານກໍຕ້ອງຕັດສິນໃຈເລືອກຄູ່ໃຫ້ດີ, ແຕ່ຖ້າຈະດີທີ່ສຸດກໍຕ້ອງແມ່ນພໍ່ແມ່ເປັນຄົນເລືອກໃຫ້. ສຸດທ້າຍນີ້ ຂ້າພະເຈົ້າຂໍຝາກໄວ້ວ່າ ຫາກຕ້ອງແຕ່ງໃຜເປັນເມຍ ຫຼື ເປັນຜົວ, ຂໍກຸ້ມຕົວຢູ່ກັບຄົນພໍ່ແມ່ເລືອກ. ທຸກທ່ານເຄີຍໄດ້ຍິນຄຳວ່າ ບໍ່ຟັງຄວາມພໍ່ແມ່ ຜີແກ່ເຂົ້າໝໍ້ນະຮົກບໍ່? ສະນັ້ນ ຂ້າພະເຈົ້າຈຶ່ງຂໍຢັ້ງຢືນໃນຍະຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ ແມ່ນຈິງແທ້ແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີສອງ ມີເວລາ 2 ນາທີ. ສະບາຍດີ ສະບາຍດີອີກເທື່ອໜຶ່ງ. ສາມະເນນແນະນຳຊື່ວ່າ ສາມະເນນແກ້ວເພັດ ຜູ້ສະໜັບສະໜູນຄົນທີສອງ ຈະບໍ່ເຫັນດີວ່າທີ່ທາງຝ່າຍສະເໜີໄດ້ກ່າວວ່າ ຖ້າໃຫ້ສອງຜົວເມຍຮັກກັນຍ້ອນຫຍັງ? ຍ້ອນສາເຫດວ່າບໍ່ເກີນອາຍຸ ອາຍຸບໍ່ຮອດ 13 ປີ ຫາ 18 ປີ ເພາະວ່າຍັງແຕ່ງງານກັນແມ່ນບໍ່? ດັ່ງນັ້ນ ສາມະເນນຈະຢືນຢັນວ່າມັນບໍ່ຖືກຕ້ອງໃນມະຕິເພິ່ນທີ່ວ່າຢ່າຮັກກັນດ້ວຍພໍ່ແມ່ເປັນຄົນຕັດສິນໃຈ. ເປັນຫຍັງຈັ່ງມາຕັດສິນໃຈຊີວິດຂອງລູກ? ຂໍໃຫ້ສັງຄົມເຮົານີ້ຍົກເລີກການຕັດສິນໃຈ ເພາະວ່າຜູ້ເປັນລູກກໍຕັດສິນໃຈໄດ້. ເພາະວ່າຫຍັງ? ຕັດສິນໃຈໃນອະນາຄົດຂອງລູກບໍ່ໄດ້ ຄວາມຮັກຂອງພໍ່ຂອງແມ່ແນ່. ດັ່ງນັ້ນ ຂ້າພະເຈົ້າຈະໄດ້ຢືນຢັນວ່າ ການທີ່ເຮົາຕັດສິນໃຈອະນາຄົດຂອງລູກນັ້ນ ມັນບໍ່ດີແນ່ນອນ. ໃນຍັດຕິທີ່ເພິ່ນເວົ້າວ່າ ສັງຄົມມີແຕ່ໂຊຊຽວ ແຕ່ວ່າເຮົາຮູ້ບໍ່ວ່າຄວາມຈິງທີ່ເກີດຂຶ້ນ. ດັ່ງນັ້ນ ການທີ່ເຮົາປ້ອງກັນກໍຄື ເຮົາຕ້ອງໃຫ້ລູກຕັດສິນໃຈເອງວ່າ ການທີ່ເຮົາແຕ່ງງານມັນດີ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍຄ້ານຂຶ້ນກ່າວສະຫຼຸບ. ຍັດຕິມີເວລາ 2 ນາທີ. ສະບາຍດີອີກເທື່ອໜຶ່ງ. ຂໍສະຫຼຸບໃນຍັດຕິທີ່ວ່າ ພໍ່ແມ່ເປັນຄົນເລືອກເຟຣນຂອງລູກ ບໍ່ເຫັນດີ. ໃນການບໍ່ເຫັນດີຂອງສາມະເນນ ເພາະວ່າການເລືອກເຟຣນຂອງພໍ່ແມ່ມີຜົນເສຍເກີດຂຶ້ນຈາກການຕັດສິນໃຈ ຫຼື ການເລືອກ. ແລະ ຖ້າທຸກທ່ານຕ້ອງການໃຫ້ພໍ່ແມ່ມາເລືອກໃຫ້ ມາຕັດສິນໃຈໃຫ້ ແລ້ວມື້ໃດທຸກທ່ານຊິຕັດສິນໃຈເປັນເອງ ແມ່ນບໍ່? ແມ່ນແລ້ວວ່າທຸກທ່ານຕ້ອງມີການເປັນສິດອິດສະຫຼະພາບໃນຕົນເອງ ໃນການຕັດສິນໃຈ ໃນການເລືອກວ່າຕົນຊິກິນຫຍັງ. ເອົາ ສົມມຸດວ່າຕົນຢາກກິນແຈ່ວ ແລ້ວພໍ່ແມ່ບັງຄັບໃຫ້ກິນຊີ້ນເດ ທຸກທ່ານຊິກິນແລ້ວມັນບໍ່ມີຄວາມສຸກ ກິນໄປມັນກໍອຶດອັດໃຈ ດີບໍ່ດີກິນເຂົ້າບໍ່ລົງ ຜິດຖຽງກັນຊ້ຳ. ນີ້ກໍເປັນເຫດການໜຶ່ງທີ່ເກີດໃນຄອບຄົວບາງຈຸດນ້ອຍໆ ແຕ່ຜົນເສຍຫາຍທີ່ສຸດທີ່ພໍ່ແມ່ໄດ້ບັງຄັບໃຫ້ລູກ ເຖິງຜູ້ເປັນລູກຮູ້ວ່າພໍ່ແມ່ເກີດຕົນມາ ແລ້ວພໍ່ແມ່ເປັນຄົນໃຫ້ກຳເນີດ ແລ້ວຈັ່ງໃດທຸກທ່ານ ພໍ່ແມ່ຄືບໍ່ຮູ້ຄວາມຮູ້ສຶກ ຄວາມຮັກຂອງລູກ ວ່າລູກຮັກໃຜກັນແທ້ ວ່າລູກຕ້ອງການໃຊ້ຊີວິດຮ່ວມໃຜກັນແທ້. ເກີດຈາກການບັງຄັບ. ໃນຂ່າວຊ່ອງ 8 ເພິ່ນໄດ້ເຜີຍຂໍ້ມູນໃນວັນທີ 16 ມີນາ ພ.ສ. 2560 ເວລາ 17 ໂມງ 58 ນາທີ ຂ່າວຊ່ອງ 8 ເພິ່ນໄດ້ເຜີຍວ່າຄົນລາວ ແມ່ຍິງຄົນລາວທີ່ໄປຮັກກັບບ່າວໄທ ແຕ່ວ່າພໍ່ແມ່ຖືກບີບຄັ້ນບັງຄັບບໍ່ໃຫ້ແມ່ຍິງຄົນນັ້ນແຕ່ງງານ. ໃນສຸດທ້າຍແມ່ຍິງຄົນນັ້ນໄປບັງຄັບໃຫ້ແຕ່ງງານຄົນທີ່ບໍ່ຮັກ ສຸດທ້າຍກໍຄືການຜູກຄໍຂ້າຕົວຕາຍ. ນີ້ກໍຄືເຫດການໜຶ່ງທີ່ວ່າເປັນຂ່າວທີ່ໜ້າສະຫຼົດໃຈ ເກີດຈາກການບີບຄັ້ນຂອງພໍ່ແມ່ ແລະ ການຕັດສິນໃຈເຮັດໃຫ້ຕົນເອງຂາດອິດສະຫຼະພາບ ຂາດຄວາມເປັນຢູ່ ຂາດຄວາມຊັດເຈນ ຂາດຄວາມຊັດເຈນໃນການດຳລົງຊີວິດຂອງຕົນເອງ ແລະ ໃນຕາມຫຼັກທຳຄຳສອນຂອງພະຕະຖາຄົດ ເພິ່ນກໍໄດ້ຕັດໄວ້ວ່າ ອັດຕະຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງຂອງຕົນ. ສະນັ້ນ ຂໍສະຫຼຸບໄດ້ວ່າ ການຕັດສິນໃຈດ້ວຍຕົນເອງ ການເພິ່ງພາດ້ວຍຕົນເອງ ມັນເປັນດີ ແລະ ມີສຸກຢ່າງຕະຫຼອດ ແລະ ຖາວອນ. ຂໍຂອບໃຈ. ຕໍ່ໄປຂໍເຊີນຫົວໜ້າຝ່າຍສະເໜີຂຶ້ນສະຫຼຸບຍັດຕິ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າຫົວໜ້າຝ່າຍສະເໜີ ເຊິ່ງຈະມາສະຫຼຸບສະເໜີໃນຍັດຕິທີ່ວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ຈາກທີ່ຜູ້ສະໜັບສະໜູນຜູ້ທີໜຶ່ງໄດ້ກ່າວມາວ່າ ມາດຕາທີ 3 ໃນກົດໝາຍຄອບຄົວກ່າວວ່າມີສິດເສລີພາບໃນການແຕ່ງດອງ. ທຸກທ່ານເອີຍ, ລາວເອົາມາແຕ່ໃສ? ມາດຕາ ມີແຕ່ມາດຕາ, ບໍ່ມີໝວດທີ, ບໍ່ມີພາກທີ, ມັນເປັນຫຼັກຖານທີ່ບໍ່ຈະແຈ້ງຫຼາຍ. ຂ້າພະເຈົ້າໄປເປີດມາດຕາຢູ່ໃນນີ້ ມີພັນໆມາດຕາ, ຂ້າພະເຈົ້າກໍຍັງບໍ່ຊອກເຫັນມາດຕານັ້ນດັ່ງກ່າວ. ແລະ ຫົວໜ້າຝ່າຍຄ້ານໄດ້ກ່າວມາວ່າ ເມື່ອມີຄວາມມັກຮັກກັນກໍໄດ້ປຶກສາຫາລືກັບພໍ່ແມ່, ແຕ່ຖ້າຜູ້ນັ້ນບໍ່ຖືກໃຈພໍ່ແມ່ເດ? ທັງບໍ່ຖືກໃຈພໍ່ແມ່ ແລະ ເພິ່ນແຮ່ງເຖົ້າແກ່ແລ້ວ ຍັງຕ້ອງມານັ່ງຄິດອຸກອັ່ງ ເປັນຫ່ວງນຳລູກອີກ. ແຕ່ຖ້າແມ່ນພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້, ເມື່ອແຕ່ງງານໄປກໍຈະບໍ່ກັງວົນນຳລູກ, ບໍ່ມີປາກົດການລູກໃພ້ລູກເຂີຍຜິດກັບພໍ່ແມ່. ອີກທັງພໍ່ແມ່ທີ່ໄດ້ລູກໃພ້ລູກເຂີຍຖືກໃຈ, ເພິ່ນກໍໝັ້ນໃຈໃນຜູ້ທີ່ຈະມາສືບຕໍ່ໃຊ້ນາມສະກຸນຂອງເພິ່ນອີກດ້ວຍ. ພໍ່ແມ່ ແລະ ລູກກໍເປັນດັ່ງພ້າທີ່ຕັດນ້ຳບໍ່ຂາດ, ດັ່ງບົວທີ່ຕັດແລ້ວຍັງເຫຼືອໃຍ. ຜູ້ເປັນລູກບໍ່ເຫຼືອໃຜ, ກໍຍັງມີພໍ່ແມ່ທີ່ຫ່ວງໃຍຢູ່ສະເໝີ, ແມ່ນບໍ່ທຸກທ່ານ? ແຕ່ກົງກັນຂ້າມກັບຜົວເມຍ, ເມື່ອຕັດຂາດກັນໄປກໍກາຍເປັນຄົນອື່ນ. ແລະ ສຸດທ້າຍນີ້ ຂ້າພະເຈົ້າຂໍຝາກໄວ້ວ່າ ເລືອກຜົວເລືອກເມຍຜິດ, ຄິດຈົນວັນຕາຍ. ຖ້າທ່ານບໍ່ຢາກຄິດຫຼາຍ, ຈົ່ງທຳຕົວຕາມສະບາຍ ໃຫ້ພໍ່ແມ່ເລືອກໃຫ້. ແລະ ອີກຫຼັກຖານໜຶ່ງທີ່ຂ້າພະເຈົ້າຈະເວົ້າມາຍົກແມ່ນ ການທີ່ວ່າລູກແຕ່ງງານດ້ວຍຕົນເອງ ໂດຍບໍ່ສົນໃຈຄຳຄິດເຫັນຂອງພໍ່ແມ່, ມັນສ້າງບັນຫາຢ່າງຫຼວງຫຼາຍ. ເຊິ່ງເຮົາເຫັນໄດ້ຈາກຜູ້ທີ່ແຕ່ງງານໂດຍເອົາແຕ່ຄວາມມັກຮັກເປັນໃຫຍ່, ເມື່ອຜິດຫວັງໄປ, ບາງຄົນກໍເຖິງຂັ້ນຂ້າຕົວຕາຍພຸ້ນໄດ໋ທຸກທ່ານ. ຈາກສະຖິຕິຂອງປະເທດສະຫະລັດ, ມີການຂ້າຕົວຕາຍຍ້ອນການຜິດຫວັງຈາກຄວາມຮັກສູງເຖິງ 45,000 ຄົນຕໍ່ປີ, ອ້າງອີງຈາກເວັບໄຊ supportiverelationship.org. ດັ່ງນັ້ນ, ຂ້າພະເຈົ້າຂໍຢັ້ງຢືນໄດ້ເລີຍວ່າ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກແມ່ນດີທີ່ສຸດ. ຂໍຂອບໃຈ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍເປັນການແຂ່ງຂັນໂຕ້ວາທີຄູ່ທີໜຶ່ງໃນຍັດຕິ ພໍ່ແມ່ເປັນຜູ້ເລືອກຄູ່ຊີວິດໃຫ້ແກ່ລູກ. ເຊິ່ງ ມສ ລາວຫວຽດ 2 ແມ່ນເປັນຝ່າຍສະເໜີ, ທີມຮ່ວມມິດພິຊິດໄຊແມ່ນເປັນຝ່າຍຄ້ານ. ເຊິ່ງຜ່ານການແຂ່ງຂັນໃນຍັດຕິດັ່ງກ່າວ ເຫັນໄດ້ວ່າແຕ່ລະຝ່າຍມີການໂຕ້ແຍ້ງກັນດ້ວຍເຫດ ແລະ ຜົນ, ມີການຍົກຫຼັກຖານມາອ້າງອີງ, ແຕ່ວ່າທັງນີ້ທັງນັ້ນ ທາງຄະນະກຳມະການເຮົາຈະຮູ້ສຶກໜັກອົກໜັກໃຈກັນຢ່າງແນ່ນອນ, ເພາະວ່າແຕ່ລະຝ່າຍ ແຕ່ລະທີມຕ່າງກໍມີເຫດຜົນ. ແລະ ຕໍ່ໄປຂໍເຊີນນັກໂຕ້ທັງສອງທີມຂຶ້ນມາທາງດ້ານໜ້າຂອງໂຕະແຂ່ງຂັນຂອງແຕ່ລະຝ່າຍ, ຂໍເຊີນ. ເພື່ອເຮົາຈະໄດ້ມາຮັບຟັງຄຳຄິດຄຳເຫັນຂອງຄະນະກຳມະການ ກ່ອນທີ່ພວກເຮົາຈະມາຮັບຟັງຜົນວ່າ ໃນມື້ນີ້ທີມໃດຈະໄດ້ກ້າວເຂົ້າສູ່ຮອບຕໍ່ໄປ ເພື່ອໄປແຂ່ງຂັນໃນອາທິດຕໍ່ໄປ. ແລະ ເຊິ່ງວ່າກ່ອນທີ່ເຮົາຈະໄປຮັບຟັງຜົນການແຂ່ງຂັນໃນຄັ້ງນີ້, ເຮົາຈະມາໃຫ້ຄະນະກຳມະການໃຫ້ຄຳຄິດຄຳເຫັນພາຍຫຼັງການແຂ່ງຂັນເປັນທີ່ຮຽບຮ້ອຍຂອງແຕ່ລະຝ່າຍ. ຂໍເຊີນເລີ່ມຕົ້ນທີ່ທ່ານ ສຸລາລັງສີ ສົມພອນ ເລີຍເຈົ້າ. ເຈົ້າ, ກ່ອນອື່ນກໍຂໍສະແດງຄວາມຊົມເຊີຍກັບນ້ອງໆທັງສອງທີມທີ່ວ່າເຮັດໜ້າທີ່ນຳສະເໜີ ແລະ ໜ້າທີ່ທາງຝ່າຍຄ້ານໄດ້ດີ, ເຊິ່ງກໍເຫັນໄດ້ວ່າທາງຝ່າຍສະເໜີກໍມີເຫດຜົນ, ມີຫຼັກການໃນການເວົ້າ, ມີສິລະປະໃນການເວົ້າໄດ້ດີ, ຟັງແລ້ວຄ່ອງແຄ້ວ. ແຕ່ວ່າຢາກໃຫ້ເພີ່ມຕື່ມກໍຄືວ່າ ກົດໝາຍທີ່ເຮົາມາອ້າງອີງຫັ້ນ ຢູ່ໃນ ສປປ ລາວ ຂອງພວກເຮົາ ມີກົດໝາຍວ່າດ້ວຍຄອບຄົວ ສະບັບເລກທີ 05/ສພສ ມາດຕາ 03 ໄດ້ກຳນົດ ຄືຝ່າຍຄ້ານເພິ່ນໄດ້ເວົ້າວ່າ ລັດບໍ່ໄດ້ອະນຸຍາດໃຫ້ການບັງຄັບ ຫຼືວ່ານິຕິບຸກຄົນຄອບຄົວບັງຄັບໃຫ້ແຕ່ງງານ. ແຕ່ໃນນີ້ເຮົາຕ້ອງມາເບິ່ງຄືນວ່າ ຢູ່ໃນຍັດຕິຫັ້ນບອກວ່າເລືອກ, ແຕ່ຢູ່ໃນກົດໝາຍໄດ້ລະບຸວ່າບັງຄັບ. ສະນັ້ນຢູ່ໃນຍັດຕິເຮົາຕ້ອງມາຕີຄວາມໃຫ້ມັນແຕກວ່າ ສຸດທ້າຍແລ້ວຍັດຕິເວົ້າວ່າບັງຄັບບໍ່ ຫຼືວ່າເລືອກໃຫ້? ເລືອກໃຫ້ເຮົາຍັງມີສິດຕັດສິນໃຈເອງອີກວ່າ ເຮົາຈະຟັງຕາມທີ່ເພິ່ນເລືອກໃຫ້ເຮົາບໍ່? ອັນນີ້ກໍຖືວ່າເປັນໄດ້ດີ. ເຊິ່ງວ່າທາງຝ່າຍຄ້ານເພິ່ນກໍເພີ່ມເຕີມໜ້ອຍໜຶ່ງ ຄືຄວາມໝັ້ນໃຈ, ສິລະປະໃນການເວົ້າ ແລ້ວກໍຂໍ້ມູນ. ສິ່ງທີ່ສຳຄັນກວ່ານັ້ນຄືການເຮັດວຽກເປັນທີມ. ເຮົາຈະເຫັນໄດ້ວ່າຝ່າຍຄ້ານຈະບໍ່ໄດ້ປຶກສາກັນວ່າ ໃນການແກ້ຄວາມ, ເຊິ່ງວ່າທາງຝ່າຍສະເໜີເພິ່ນຈະມີການປຶກສາວ່າເຮົາຈະເອົາໂຕນີ້ມາເວົ້າບໍ່, ໂຕນີ້ມາເວົ້າ. ໂດຍລວມແລ້ວກະດີທັງສອງ, ຂໍໃຫ້ພວກນ້ອງໂຊກດີທັງສອງທີມ. ເຈົ້າ, ຂໍຂອບໃຈຄະນະກຳມະການ, ເຊີນທ່ານຕໍ່ໄປເລີຍ. ເຈົ້າ, ສະບາຍດີເນາະ. ກ່ອນອື່ນໝົດກໍຂໍສະແດງຄວາມຊົມເຊີຍທັງສອງທີມເນາະ, ຖືວ່າເປັນການແຂ່ງຂັນທີ່ມີຄວາມດຸເດືອດ ແລ້ວກໍມ່ວນຫຼາຍເນາະ. ແຕ່ວ່າໃນການ ຄືເຫັນດີກັບທາງຄະນະກຳມະການອີກທ່ານໜຶ່ງເພິ່ນໄດ້ສະເໜີມາເນາະວ່າ ເຮົາສາມາດເຫັນໄດ້ວ່າທັງສອງທີມຍັງ ກະຖືວ່າກະກຽມຫົວຂໍ້ມາໄດ້ດີແລ້ວເນາະ, ແຕ່ວ່າເຮົາຕ້ອງໄດ້ຕີໂຈດຂອງຍັດຕິຫັ້ນໃຫ້ແຕກກ່ອນ, ເພາະວ່າມັນຈະເປັນການຊ່ວຍໃຫ້ເຮົາຫັ້ນມາສະເໜີດ້ວຍຄວາມເຕັມໃຈ, ຄ້ານກະຄ້ານໄດ້ເຕັມໃຈ, ສະເໜີກະສະເໜີໄດ້ເຕັມໃຈວ່າເຮົາເວົ້າເນາະ. ແລ້ວກະຂໍມີຄຳເຫັນກັບຝ່າຍຄ້ານເນາະ ວ່າເຮົາຍັງມີສິລະປະໃນການເວົ້າຍັງບໍ່ທັນຄ່ອງແຄ້ວເທື່ອ, ແຕ່ກໍຖືວ່າໃຫ້ເປັນປະສົບການເນາະ, ຄັ້ງຕໍ່ໄປຄິດວ່າໜ້າຈະເຮັດໄດ້ດີກວ່ານີ້ແນ່ນອນ. ແລະ ຍັງມີການຫາຂໍ້ມູນມາຍັງບໍ່ທັນ, ຄິດວ່າຍັງບໍ່ທັນໄດ້ຫຼາຍເທື່ອ, ຍັງບໍ່ທັນແໜ້ນເທື່ອ. ໂດຍສະເພາະໃນຫົວຂໍ້ນີ້ຫັ້ນນະ, ເຮົາສາມາດຫາຂໍ້ມູນ, ຫາຕົວຢ່າງ, ຫາຫຼັກຖານ ແລະ ເຫດຜົນໄດ້ຫຼາຍກວ່ານີ້, ຄິດວ່າໜ້າຈະເປັນຝ່າຍທີ່ໄດ້ປຽບຊ້ຳ. ຊັ້ນກໍຢາກມີຄຳເຫັນສ່ຳນັ້ນ, ກະຊົມເຊີຍທັງນ້ອງໆທັງສອງທີມເຈົ້າ, ຂໍຂອບໃຈ. ເຈົ້າ, ຂໍຂອບໃຈ. ເຊີນຄະນະກຳມະການທ່ານຕໍ່ໄປ. ເລີຍມາຍັງບັນດານ້ອງໆທີ່ພາກັນຕໍ່ສູ້ກັນຢ່າງເມົາມັນ, ເຊິ່ງເອື້ອຍກະເຫັນໄດ້ເຖິງຄວາມຕັ້ງໃຈໃນການຫາຂໍ້ມູນທັງຝ່າຍສະເໜີ ແລະ ຝ່າຍຄ້ານເນາະ, ເຊິ່ງຫົວຂໍ້ທີ່ຝ່າຍສະເໜີເອົາມາເວົ້ານີ້ກະເປັນຫົວຂໍ້ທີ່ໜ້າສົນໃຈ, ໂດຍສະເພາະໃນເລື່ອງຂອງຜົນກະທົບຂອງສຸຂະພາບຈະເລີນພັນ ຖ້າຫາກລູກເຮົາເລືອກຄູ່ຊີວິດເອງ, ເຊິ່ງມັນຈະມີອັດຕາການຢ່າຮ້າງສູງເນາະ. ແຕ່ວ່າຝ່າຍຄ້ານກະມີຍົກປະເດັນທີ່ສຳຄັນມາ ກໍຄືເລື່ອງສິດທິ, ເຊິ່ງໂຕນີ້ກະເປັນຫົວຂໍ້ທີ່ໜ້າສົນໃຈຫຼາຍ, ແຕ່ກະເຫັນດີກັບ ກຳມະການອີກສອງທ່ານເນາະ ທີ່ວ່າຝ່າຍຄ້ານຍັງມີຈຸດທີ່ວ່າບໍ່ໝັ້ນໃຈຢູ່ ກໍຄືເປັນເລື່ອງຂອງຄວາມໝັ້ນໃຈ ແລ້ວກະເຮັດວຽກເປັນທີມ ກໍຕາມທີ່ສັງເກດກໍບໍ່ໄດ້ມີການປຶກສາຫາລືກັນປານໃດ ແຕ່ວ່າທ້າຍທີ່ສຸດແລ້ວກໍຖືວ່າທັງສອງທີມແມ່ນເຮັດໄດ້ດີທີ່ສຸດ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ເຊີນຄະນະກຳມະການທ່ານຕໍ່ໄປ. ກະຄືກັນເນາະ ຂໍຊົມເຊີຍທາງຜູ້ເຂົ້າຮ່ວມແຂ່ງຂັນທັງສອງຝ່າຍເນາະ ເພາະວ່າເຮັດໄດ້ດີຫຼາຍ. ແລ້ວກະຄວາມຄິດເຫັນກະຄ້າຍໆກັບກຳມະການທ່ານອື່ນ ແຕ່ວ່າຢາກເວົ້າຈຸດໜຶ່ງເນາະ ໃນເລື່ອງການຫາຫຼັກຖານອ້າງອີງເນາະ. ເວລາເຮົາຫາຫຼັກຖານອ້າງອີງ ຈະເວົ້າເຖິງສະເພາະຂ່າວຕ່າງໆທີ່ມັນອອກມາຫັ້ນນະ ມັນກໍຈະກາຍເປັນກໍລະນີສະເພາະເຈາະຈົງເກີນໄປເນາະ ມັນບໍ່ໄດ້ເວົ້າເຖິງຂັ້ນໂດຍລວມຫັ້ນນະ. ການອ້າງອີງຫຼັກຖານຕ່າງໆ ຄວນໃຊ້ການວິໄຈ ຫຼືວ່າຫຼັກຖານຈາກທາງສະຖິຕິຕ່າງໆຫຼາຍກວ່າເນາະ. ເຈົ້າ ຂໍຂອບໃຈ. ເຈົ້າ ຂໍຂອບໃຈຄະນະກຳມະການທຸກໆທ່ານທີ່ໄດ້ໃຫ້ຄຳຄິດຄຳເຫັນແກ່ນ້ອງໆ. ເຈົ້າ ຂໍເຊີນທ່ານ ວັນທະນາ ກຸນນາວັນ ເພີ່ມຕື່ມເຈົ້າ. ເຈົ້າ ຂໍຂອບໃຈກຳມະການທຸກໆທ່ານທີ່ມີຄຳເຫັນ ເຊິ່ງກະຕ້ອງຊົມເຊີຍນ້ອງໆທັງສອງທີມອີກເທື່ອໜຶ່ງ. ສຳລັບ ມສ ລາວຫວຽດ ປີນີ້ກະບໍ່ຜິດຫວັງ ເພິ່ນສົ່ງນັກຮຽນທີ່ມີຝີປາກທີ່ຄ່ອນຂ້າງເຂັ້ມແຂງເລີຍແຫຼະ ມາໃນມື້ນີ້. ສຳລັບຮ່ວມມິດພິຊິດໄຊ ກໍຖືວ່າເປັນຄັ້ງທຳອິດເນາະ ທີ່ວ່າເຂົ້າມາຮ່ວມ, ແຕ່ວ່າການກຽມຕົວ ການຫາຫຼັກຖານຂໍ້ມູນ ກໍຖືວ່າໄດ້ດີສົມຄວນ. ສຳລັບໃນມຸມຂອງຂ້າພະເຈົ້າເອງເນາະ ໃນການໂຕ້ວາທີເທື່ອນີ້ ຖືວ່າຖ້າເຮົາຢູ່ໃນຫໍໃຫຍ່ນີ້ມ່ວນຂະໜາດເນາະ ຊິໄດ້ຍິນສຽງເຊຍ ຊິໄດ້ຍິນສຽງໂຫ່ ເຊິ່ງວ່າກະບໍ່ເປັນຫຍັງ ແຕ່ກະບັນຍາກາດຢູ່ໃນນີ້ກະເດືອດຄືກັນ. ສຳລັບຝ່າຍສະເໜີ ຕ້ອງຂໍຊົມເຊີຍໃນເລື່ອງການຕີໂຈດເນາະ ແລະກະການບໍ່ເປີດໂອກາດໃຫ້ຝ່າຍຄ້ານໄດ້ແກ້ຄວາມເນາະ ເພາະວ່າສ່ວນຫຼາຍແລ້ວຝ່າຍສະເໜີ ທັງຜູ້ທີໜຶ່ງ ທັງຜູ້ທີສາມແດ່ ຂຶ້ນມາເວົ້າ ກະສ່ວນຫຼາຍປິດມຸມຂອງຕົວເອງ ໃນສິ່ງທີ່ຕົວເອງທີ່ເສຍປຽບ. ໄດ້ຍົກຂໍ້ມູນຫຼັກຖານເລື່ອງການຕັດສິນໃຈເລືອກຄູ່ຄອງດ້ວຍຄວາມຮັກຂອງຕົວເອງ ມັນອາດສົ່ງຜົນກະທົບເນາະ ເຊິ່ງມີຫຼັກຖານຢັ້ງຢືນຈາກເວັບໄຊຂອງສາກົນເນາະ ບໍ່ວ່າຈະເປັນອັດຕາການຢ່າຮ້າງບໍ່ເນາະ ອັດຕາການຢ່າຮ້າງຂອງຄູ່ທີ່ເລືອກເອງ ຫຼືວ່າພໍ່ແມ່ເລືອກໃຫ້ຫັ້ນເນາະ. ອັນນີ້ກໍຖືວ່າເປັນຫຼັກຖານທີ່ຄ່ອນຂ້າງໜັກແໜ້ນສົມຄວນ. ແຕ່ວ່າກໍມີຄຳຖາມເລື່ອງກົດໝາຍໂຣມັນທີ່ເຮົາຍົກມາເນາະ ມັນເປັນກົດໝາຍທີ່ເກົ່າແກ່ສົມຄວນເນາະ. ອັນນີ້ກໍຖືວ່າເປັນການຍົກກົດໝາຍທີ່ດີ ແຕ່ກໍເປັນການເປີດໂອກາດໃຫ້ຝ່າຍຄ້ານໄດ້ແກ້ຄວາມພ້ອມເນາະ. ລວມໄປເຖິງກົດໝາຍແພ່ງທີ່ນ້ອງໆເວົ້າເຖິງເນາະ ອັນນີ້ກໍບໍ່ໄດ້ເວົ້າເຖິງວ່າກົດໝາຍແພ່ງຂອງໃຜ ຂອງປະເທດໃດ ຫຼືຢູ່ໃນໝວດໃດເນາະ. ອາດຈະເປັນກົດໝາຍແພ່ງໂຣມັນບູຮານບໍ ເຊິ່ງວ່າຂອງລາວເນາະ ກໍເລີຍບໍ່ຮູ້ວ່າແມ່ນອັນໃດແທ້ເນາະ ເຊິ່ງວ່າມັນເປັນປ່ອງໃຫ້ຝ່າຍຄ້ານໄດ້ແກ້ຄວາມ. ແລ້ວກະສຳລັບຜູ້ທີສອງເນາະ ຜູ້ສະໜັບສະໜູນຜູ້ທີໜຶ່ງຫັ້ນນະ ໄດ້ຂຶ້ນມາກໍແມ່ນຂຶ້ນມາຄ່ອນຂ້າງໄດ້ດີ ແຕ່ໜ້າເສຍດາຍ ເຮົາເປີດຊ່ອງຄຳເວົ້າປະໂຫຍກໜຶ່ງທີ່ເປັນການສົ່ງເສີມຍັດຕິຂອງອີກຝ່າຍໜຶ່ງເນາະ ກໍຄືຄຳເວົ້າວ່າ ການທີ່ພໍ່ແມ່ເລືອກຄູ່ຊີວິດໃຫ້ ຫຼືຄູ່ຄອງໃຫ້ ແມ່ນສ່ຽງທີ່ສຸດທີ່ຈະເກີດຄວາມຜິດພາດໄດ້. ຄຳເວົ້ານີ້ແມ່ນຄຳເວົ້າທີ່ ໂອ້ ຖືວ່າເປີດໂອກາດທີ່ເຮັດໃຫ້ທີມຕົວເອງເສຍເລີຍເນາະ ສຳລັບຕົວນີ້. ອັນນີ້ກໍຖືວ່າມັນເປັນຈຸດຜິດພາດເລັກໆນ້ອຍໆເນາະ ແລ້ວກະຕ້ອງຂໍຊົມເຊີຍການສະຫຼຸບ ການນຳໃຊ້ພາສາລາວຕ່າງໆ ກໍຖືວ່າຄ່ອນຂ້າງສົມບູນ ຮັກສາເວລາໄດ້ດີ. ຕ້ອງຊົມເຊີຍທີມ ມສ ລາວຫວຽດເນາະ ກໍຕ້ອງໄດ້ກັບຄືນໄປເບິ່ງຕື່ມວ່າຂໍ້ຜິດພາດເຮົາຢູ່ບ່ອນໃດເນາະ. ການເປີດໂອກາດໃຫ້ຝ່າຍຄ້ານແກ້ຄວາມຕົວເອງນີ້ ຖືວ່າເປັນການປູທາງໃຫ້ຕົວເອງເສຍ ເວົ້າງ່າຍໆຊະເນາະ. ອັນນີ້ກໍຖືວ່າຕ້ອງໄດ້ພິຈາລະນາເບິ່ງຕື່ມ. ສຳລັບຝ່າຍຄ້ານເອງກໍຕ້ອງຂໍຊົມເຊີຍເລື່ອງການຫາຂໍ້ມູນຫຼັກຖານຕ່າງໆ ບໍ່ວ່າຈະເປັນສິດທິຂອງການຢູນິເຊັຟເນາະ ເປັນເຄສສະຕາດີຕົວຢ່າງຂອງຜູ້ຍິງຊາວອາຟຣິກາ ແລ້ວກະເລື່ອງຂ່າວຕ່າງໆທີ່ເກີດຂຶ້ນ ແລ້ວກະຄຳເວົ້າຂອງຕະຖາຄົດຂອງພະສຳມາສຳພຸດທະເຈົ້າ ກໍຖືວ່າເປັນຂໍ້ມູນຫຼັກຖານທີ່ຄ່ອນຂ້າງດີສົມຄວນ. ແຕ່ວ່າໃນມຸມຂອງຄະນະກຳມະການ ຄືຂອງອ້າຍເອງເນາະ ເຊິ່ງໜ້າເສຍດາຍທີ່ຝ່າຍຄ້ານບໍ່ແກ້ຄວາມຝ່າຍສະເໜີ. ຄືຍົກຕົວຢ່າງອັນທີໜຶ່ງ ເຂົາເຈົ້າຍົກມາເວົ້າເລື່ອງສິດທິ ການຍົກເລື່ອງສິດທິມາກໍອາດຈະຍັງບໍ່ສຸດ ເນາະ ເວົ້າເລື່ອງການກຳນົດໃນກົດໝາຍ, ແຕ່ວ່າມັນມີສິດທິພື້ນຖານຂອງໄວໜຸ່ມເນາະ ບໍ່ວ່າຈະເປັນຂອງອົງການ UNFPA ເອງ ຂອງ Plan ຫຼື PSI ຫຼື ອົງການຕ່າງໆ ແມ່ນເປັນສິດທິພື້ນຖານວ່າເຂົາເຈົ້າສາມາດເລືອກທີ່ຈະຮັກ ຈະຄົບ ຈະແຕ່ງງານ ຈະມີລູກກັບຜູ້ໃດກໍໄດ້ ເປັນສິດຂອງເຂົາເຈົ້າເອງ ເປັນສິດພື້ນຖານຂອງໄວໜຸ່ມໂຕນີ້. ແລ້ວກໍໂຕທີສອງແມ່ນບໍ່ແກ້ຄວາມຂອງຝ່າຍສະເໜີເລີຍ ຈາກທີ່ສັງເກດເຫັນເນາະ ໜ້າເສຍດາຍທີ່ເຮົາບໍ່ແກ້ຄວາມ ເພາະວ່າຖ້າເຮົາແກ້ຄວາມໄດ້ ເຮົາຊິໄດ້ຄະແນນໄປເຕັມໆ ເພາະເຂົາເປີດທາງແລ້ວ ເຂົາເວົ້າຜິດແລ້ວ ເຂົາເຂົ້າຂ້າງຝ່າຍເຮົາແລ້ວເນາະ ໂຕນີ້ກະສຳຄັນ. ແລ້ວກະສຳລັບການນຳໃຊ້ພາສາລາວ ທັງສອງທີມກະອາດຈະນຳໃຊ້ຄຳວ່າ ສັບສົນລະຫວ່າງຄຳວ່າແຕ່ງດອງ ຫຼື ແຕ່ງງານ. ຕາມຫຼັກພາສາລາວແລ້ວ ເຮົາໃຊ້ຄຳວ່າແຕ່ງດອງ ໃນກົດໝາຍກໍກຳນົດວ່າແຕ່ງດອງ ຫຼື ການເອົາກັນເປັນຜົວເມຍ. ອັນນີ້ກໍຝາກໄວ້ຕື່ມສຳລັບການນຳໃຊ້ພາສາລາວ. ກະຫວັງຢ່າງຍິ່ງວ່າຈະເປັນປະສົບການໃຫ້ທັງສອງທີມ ແລ້ວກໍຂໍໃຫ້ທຸກຄົນໂຊກດີ. ເຈົ້າ ຂໍຂອບໃຈຄະນະກຳມະການທັງຫ້າທ່ານທີ່ໄດ້ຊີ້ທິດເຍືອງທາງໃຫ້ແກ່ນ້ອງໆທັງສອງທີມ ເພື່ອເປັນແນວທາງໃນການພັດທະນາຝຶກຝົນໃນຄັ້ງຕໍ່ໄປ. ແລະ ຕອນນີ້ເຮົາກໍຍັງລໍຖ້າຜົນຂອງການແຂ່ງຂັນກັນຢູ່ວ່າມື້ນີ້ທີມໃດຈະໄດ້ເປັນຜູ້ຊະນະ. ສະນັ້ນເຮົາຈະມາໂອ້ລົມກັບນ້ອງໆກັນກ່ອນວ່າ ພາຍຫຼັງການຮັບຟັງຄຳຄິດເຫັນຈາກຄະນະກຳມະການ ແລະ ແຂ່ງຂັນເປັນທີ່ຮຽບຮ້ອຍແລ້ວ ມີຄວາມຮູ້ສຶກແນວໃດກັນແດ່? ເຮົາຈະມາເລີ່ມທີ່ ມສ ລາວຫວຽດ 2 ກັນກ່ອນ ມີຄວາມຮູ້ສຶກແນວໃດແດ່? ໂດຍ ນ້ອງຮູ້ສຶກໝັ້ນໃຈໃນການໃຊ້ຄຳເວົ້າ ແລະ ການໂຕ້ວາທີຂອງນ້ອງ ແລ້ວກະນ້ອງກະໝັ້ນໃຈໃນທີມຂອງນ້ອງເອງ ແລ້ວກະພວກນ້ອງເຮັດເຕັມທີ່ທີ່ດີທີ່ສຸດແລ້ວ ຂໍຂອບໃຈ. ນ້ອງຕໍ່ໄປເດ? ໂດຍ ກະຂໍຂອບໃຈຄະນະກຳມະການທີ່ວ່າເພິ່ນໄດ້ຕິຕຽນມາເນາະ. ຂ້າພະເຈົ້າກະເຊື່ອໝັ້ນວ່າພວກເຮົາຫັ້ນຕຽມມາດີແລ້ວ ແລ້ວກະພ້ອມແລ້ວ. ເຊີນນ້ອງຕໍ່ໄປເລີຍ. ໂດຍ ຖ້ານ້ອງຈະຂໍນຳໃຊ້ຄຳຕິຕຽນຂອງກຳມະການໄປປັບປຸງໃຊ້ໃນຮອບຕໍ່ໆໄປ ເພື່ອໃຫ້ໄປໃຫ້ສຸດໃຫ້ໄດ້. ຂໍຂອບໃຈ. ແລະ ເຮົາມາຟັງທີ່ທີມຮ່ວມມິດພິຊິດໄຊກັນແດ່ ເຊິ່ງວ່າເຮົາຈະມາເລີ່ມຕົ້ນທີ່ສາມະເນນ ມີຄວາມຮູ້ສຶກແນວໃດແດ່ ພາຍຫຼັງທີ່ໄດ້ຟັງຄຳຄິດເຫັນຈາກຄະນະກຳມະການເປັນທີ່ຮຽບຮ້ອຍ ແລະ ເຮົາມີການແຂ່ງຂັນກັບຄູ່ຕໍ່ສູ້ແລ້ວ? ມີຄວາມຮູ້ສຶກປີຕິຍິນດີທີ່ໄດ້ຮັບຟັງຄຳແນະນຳຈາກອາຈານທັງຫ້າທ່ານ ທີ່ໃຫ້ຄຳແນະນຳໃນການໂຕ້. ຖືວ່າເວທີນີ້ກໍເປັນເວທີແລກຂອງທີມຮ່ວມມິດພິຊິດໄຊ. ໂດຍ ເລື່ອງການຫາຂໍ້ມູນກໍຖືວ່າຫາຢ່າງເຕັມທີ່ແລ້ວໃນການມາຄ້ານ. ເຖິງວ່າເຮົາຈະກຽມມາທາງຝ່າຍສະເໜີກໍຕາມ ແຕ່ຖືວ່າເຮົາພະຍາຍາມສຸດຢ່າງກຳລັງ. ສຸດທ້າຍກໍຄືຢາກຂໍຂອບໃຈໃນແນວທາງຊີ້ແນະໃນການໂຕ້ ຫຼືວ່າຮອບຕໍ່ໆໄປຈະຂໍນຳໄປປັບປຸງອີກ. ຂໍຂອບໃຈ. ໂດຍ ກະຮູ້ສຶກຍິນດີນຳທີ່ມາແຂ່ງຂັນໂຕ້ວາທີ ເພາະວ່າເປັນເວທີທຳອິດຄືກັນ ເພາະວ່າບໍ່ເຄີຍຂຶ້ນຈັກເທື່ອເດ. ສະນັ້ນທາງກຳມະການເພິ່ນໄດ້ແນະນຳ ກະຊິໄປພິຈາລະນາບ່ອນໃດຜິດບ່ອນໃດຖືກ. ຂໍຂອບໃຈ. ໂດຍ ໂດຍ ຂໍຂອບໃຈທາງຄະນະກຳມະການທີ່ໄດ້ໃຫ້ຄຳແນະນຳ ແລະ ຊີ້ແນວ, ເຊິ່ງນ້ອງຈະເກັບເອົາຂໍ້ຜິດພາດ, ປະສົບການທີ່ມາໂຕ້ໃນມື້ນີ້ໄປປັບປຸງ ແລະ ນຳໃຊ້ໃນອະນາຄົດ. ຂໍຂອບໃຈ. ເຈົ້າເນາະ ເຊິ່ງວ່າແຕ່ລະທີມກໍມີຄວາມຮູ້ສຶກວ່າຕົນເອງໄດ້ເຮັດດີທີ່ສຸດແລ້ວໃນມື້ນີ້, ເຊິ່ງວ່າຜົນຈະອອກມາເປັນແນວໃດບໍ່ສຳຄັນ, ເພາະມື້ນີ້ທຸກຄົນສາມາດຊະນະໃຈຕົນເອງ ແລະ ຊະນະໃຈຄະນະກຳມະການເປັນທີ່ຮຽບຮ້ອຍແລ້ວ. ຂໍໃຫ້ເກັບເອົາທຸກຄຳແນະນຳຂອງຄະນະກຳມະການທັງໝົດທັງມວນໄປພັດທະນາ ແລະ ຝຶກຝົນຫຼໍ່ຫຼອມຄົນຕົນເອງ. ແລະ ເຖິງແມ່ນວ່າມື້ນີ້ທີມໃດຈະບໍ່ສາມາດຜ່ານເຂົ້າຮອບ, ແຕ່ວ່າໃນລາຍການເວທີວາທີ VTE9 ຍັງຕ້ອນຮັບນ້ອງໆທຸກໆຄົນທີ່ມີຄວາມມັກຮັກທາງດ້ານການເວົ້າ, ການສະແດງອອກເທິງເວທີ ແລະ ການປາກເວົ້າ, ການນຳໃຊ້ພາສາລາວ, ເຊິ່ງວ່າລາຍການຂອງພວກເຮົານີ້ແມ່ນເປີດໂອກາດໃຫ້ກັບໄວໜຸ່ມລາວຂອງເຮົາທຸກໆຄົນໄດ້ກ້າຄິດ, ກ້າສະແດງອອກ. ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາ ແລ້ວກັບເຂົ້າມາຕິດຕາມວ່າທີມໃດຈະສາມາດເຂົ້າສູ່ຮອບຕໍ່ໄປໄດ້. ທ່ານຜູ້ຊົມ ແລະ ກັບເຂົ້າມາໄລຍະນີ້ ເຮົາມາຕິດຕາມຜົນການແຂ່ງຂັນລະຫວ່າງສອງທີມ ມສ ລາວຫວຽດ 2 ແລະ ທີມລວມມິດພິຊິດໄຊ. ຕອນນີ້ຜົນການແຂ່ງຂັນກໍໄດ້ຢູ່ໃນມືຂອງຂ້າພະເຈົ້າແລ້ວ, ເຊິ່ງວ່າທີມທີ່ສາມາດເຂົ້າສູ່ຮອບຕໍ່ໄປໄດ້ ໄດ້ຄະແນນຢູ່ທີ່ 860 ຄະແນນ ແລະ 765 ຄະແນນ. ແລະ ທີມທີ່ໄດ້ຄະແນນ 860 ຄະແນນ ສາມາດເຂົ້າສູ່ຮອບຕໍ່ໄປໄດ້ແກ່ທີມ ຂໍສະແດງຄວາມຍິນດີກັບ ມສ ລາວຫວຽດ 2 ທີ່ສາມາດຜ່ານເຂົ້າສູ່ຮອບຕໍ່ໄປໄດ້ ແລະ ເຊິ່ງວ່າຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ກັບທີມຮ່ວມມິດພິຊິດໄຊ. ຂໍເຊີນທີມຮ່ວມມິດພິຊິດໄຊມາທາງດ້ານໜ້າເວທີເລີຍ. ເຖິງແມ່ນວ່າເວທີນີ້ເປັນຄັ້ງທຳອິດ, ເຊື່ອວ່າມື້ນີ້ຈະເປັນການພັດທະນາ ແລະ ເກັບກຳເອົາບົດຮຽນເຂົ້າສູ່ພັດທະນາເພື່ອມາແຂ່ງຂັນໃນຮອບຕໍ່ໄປໄດ້. ແລະ ໃນການແຂ່ງຂັນໂຕ້ວາທີໃນຄັ້ງນີ້ ເຮົາກໍມີຂອງຂວັນເປັນທີ່ລະນຶກມອບໃຫ້ແກ່ນັກແຂ່ງຂັນໂຕ້ວາທີ ແລະ ຕາງໜ້າມອບຂອງຂວັນທີ່ລະນຶກນີ້ ຂໍຖືເປັນກຽດຮຽນເຊີນທ່ານ ສົມພອນທິບ ແສນອຸໄທ ຕາງໜ້າອົງການແພລນສາກົນ ຂຶ້ນມອບຂອງຂວັນເປັນທີ່ລະນຶກໃຫ້ແກ່ ຊົມເຊີຍດ້ວຍ. ຖືວ່າເວທີນີ້ເປັນຄັ້ງທຳອິດ ກໍໄດ້ເອົາໃຈໃສ່ ແລະ ສູ້ຊົນຢ່າງເຕັມທີ່. ເຊື່ອວ່າໂອກາດໜ້າຕ້ອງມາແກ້ມືເພື່ອຮັບການຊະນະຢ່າງແນ່ນອນ. ແລະ ເຊິ່ງວ່າຕໍ່ໄປນີ້ຂໍເຊີນທີມຮ່ວມມິດພິຊິດໄຊລົງພັກຜ່ອນໄດ້ ແລ້ວຂໍເຊີນນ້ອງໆທີມ ມສ ລາວຫວຽດ 2 ຂຶ້ນສູ່ເວທີ. ແລະ ກ່ອນທີ່ເຮົາຈະໄປພົບກັບທີມຕໍ່ໄປ, ຢາກໃຫ້ຕາງໜ້າທີມຝາກເຖິງຄູ່ແຂ່ງຂັນໃນອາທິດຕໍ່ໄປທີ່ເຮົາຈະໄດ້ພົບກັນແດ່ ວ່າມີການກະກຽມຕົວຄືແນວໃດ? ເຈົ້າ. ສຳລັບການກະກຽມຕົວໃນຄັ້ງຕໍ່ໄປແມ່ນຂ້າພະເຈົ້າ ແລະ ພ້ອມດ້ວຍທີມແມ່ນເຕັມຮ້ອຍຢ່າງແນ່ນອນ. ລະວັງໄວ້ເດີທີມຕໍ່ໄປ. ຖືໄດ້ວ່າມີຄວາມພ້ອມເຕັມຮ້ອຍແລ້ວທີ່ຈະສູ້ກັບຄົນແຂ່ງຂັນໃນທີມຕໍ່ໄປ. ແລະ ເຊິ່ງວ່າມາຮອດນີ້ລາຍການເວທີວາທີ VTE9 ຂອງພວກເຮົາກໍໄດ້ໝົດເວລາລົງແລ້ວ. ຂໍຂອບໃຈຜູ້ໃຫ້ການສະໜັບສະໜູນ ແລະ ຂໍຂອບໃຈສູນກາງຊາວໜຸ່ມປະຊາຊົນປະຕິວັດລາວ, ອົງການ PSI, ອົງການແພລນ, ອົງການ UNFPA ແລະ ສະຖານີໂທລະພາບນະຄອນຫຼວງວຽງຈັນ VTE9 ແລະ ພ້ອມດ້ວຍຜູ້ໃຫ້ການສະໜັບສະໜູນລາຍການເວທີວາທີ VTE9 ຕ່າງໆ. ຝາກໃຫ້ບັນດາທ່ານຕິດຕາມໃນອາທິດຕໍ່ໄປ ວ່າຈະເປັນການແຂ່ງຂັນໃນຍັດຕິໃດ ແລະ ຈະມີຄວາມມ່ວນຄວາມມັນດຸເດືອດວາທະສິນປະຊັນກັນຄືແນວໃດນັ້ນ ໃຫ້ທຸກທ່ານຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ ແອນນາ ສີດາລາ ພ້ອມດ້ວຍຄະນະກຳມະການ ແລະ ທີມງານໂທລະພາບນະຄອນຫຼວງວຽງຈັນ VTE9 ລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດຕໍ່ໄປ. ສຳລັບມື້ນີ້ ສະບາຍດີ. ການໂຕ້ວາທີນີ້ ເຖິງວ່າທີມພວກເຮົາຈະຕົກຮອບ ກໍຖືວ່າໄດ້ມີຄວາມຮູ້ສຶກທີ່ເສຍໃຈອີກຢ່າງໜຶ່ງ ເພາະວ່າບໍ່ສາມາດຊິງເອົາແຊ້ມ ຫຼືວ່າເອົາໄຊເພື່ອເປັນປະສົບການ. ແຕ່ຢ່າງໃດຢ່າງໜຶ່ງກໍຂໍຂອບໃຈໃນປະສົບການຄັ້ງນີ້ທີ່ສາມາດຊ່ວຍພັດທະນາໃນທີມຂອງເຮົາອີກຕໍ່ໄປໃນຄັ້ງໜ້າທີ່ຈະມີອີກ. ແລະ ໃນຄັ້ງນີ້ກໍຖືວ່າມີຄວາມຕື່ນເຕັ້ນອີກໃນການຕື່ນເວທີ ໃນເປັນເວທີຄັ້ງແລກ ແລ້ວກໍຢາກຝາກເຖິງໃນທີມຕໍ່ໄປທີ່ຍັງຢູ່ໂຕ້ວາທີກັນອີກ ກໍຂໍໃຫ້ສູ້ໆຕໍ່ໄປ ເປັນກຳລັງໃຈເຊຍຢູ່ທາງບ້ານ.